ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານ ຈິດໄກສອນ ຈັນທະສາໂລ ຜູ້ເປັນປະທານສົງ ນະ ສະຖານທີ່ນີ້. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງຄ່ຳຄືນຂອງມື້ນີ້. ປາໂປ ປິ ປັດສະຕິ ພັດທະລັງ ຍາວະ ປາປັງ ນະ ປັດສະຕິ. ຍະຖາ ຈະ ປັດສະຕິ ປາປັງ ອະຖະ ປາປານິ ປັດສະຕິ. ພັດທະໂລ ປິ ປັດສະຕິ ປາປັງ ອະຖະ ພັດທະລັງ ນະ ປັດສະຕິ. ຍະຖາ ຈະ ປັດສະຕິ ພັດທະລັງ ອະຖະ ພັດທະລານິ ປັດສະຕິ. ຄາຖານີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີພຸດທະການິກາຍທຳມະບົດ. ພະອົງຕັດວ່າ ປາໂປ ປິ ປັດສະຕິ ພັດທະລັງ ຍາວະ ປາປັງ ນະ ປັດສະຕິ. ຍະຖາ ຈະ ປັດສະຕິ ປາປັງ ອະຖະ ປາປານິ ປັດສະຕິ. ບຸກຄົນຍ່ອມເຫັນຄວາມຊົ່ວວ່າເປັນຄວາມດີ ຕາບໃດກໍຕາມທີ່ຄວາມຊົ່ວນັ້ນຍັງບໍ່ສົ່ງຜົນ. ແຕ່ມື້ໃດຄວາມຊົ່ວສົ່ງຜົນແລ້ວ, ມື້ນັ້ນຄົນພານຜູ້ໂງ່ເຂົານັ້ນຍ່ອມເຫັນຄວາມຊົ່ວວ່າເປັນຄວາມຊົ່ວແທ້. ພັດທະໂລ ປິ ປັດສະຕິ ປາປັງ ອະຖະ ພັດທະລັງ ນະ ປັດສະຕິ. ຍະຖາ ຈະ ປັດສະຕິ ພັດທະລັງ ອະຖະ ພັດທະລານິ ປັດສະຕິ. ເຊັ່ນດຽວກັນ, ຄົນດີເມື່ອເຮັດຄວາມດີ, ແຕ່ຄວາມດີຍັງບໍ່ສົ່ງຜົນ, ເຂົາຍ່ອມເຫັນຄວາມດີນັ້ນວ່າເປັນຄວາມຊົ່ວ. ຕໍ່ມື້ໃດກໍຕາມຄວາມດີສົ່ງຜົນແລ້ວ, ເຂົາຈຶ່ງເຫັນວ່ານັ້ນເປັນຄວາມດີແທ້. ອັນນີ້ພະພຸດທະເຈົ້າໄດ້ຕັດໄວ້ແບບນີ້. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ, ກະຂໍອະນຸໂມທະນາບຸນນຳທຸກຄົນທຸກທ່ານກ່ອນ. ມື້ນີ້ມາກໜ້າຫຼາຍຕາເນາະ, ມາຮອດສະຖານທີ່ນີ້. ກ່ອນຈະມາຮອດສະຖານທີ່ນີ້ໄດ້ ບໍ່ທຳມະດາເດ້ຍາດໂຍມເອີຍ, ບໍ່ທຳມະດາ. ແລ້ວກໍຕ້ອງຂໍອະນຸໂມທະນານຳກ່ອນກັບເຈົ້າພາບ ຍາດໂຍມແມ່ໂມະເພິ່ນເນາະ. ເພິ່ນກະໄດ້ອະນຸເຄາະຄູບາອາຈານໃຫ້ໄດ້ໃຊ້ສອຍສະຖານທີ່, ອະນຸເຄາະໃຫ້ຍາດໂຍມໄດ້ມາຮ່ວມກັນຟັງທຳ. ຫາໄດ້ຍາກເດ້ຍາດໂຍມ, ຄົນທີ່ຈະມີຈິດໃຈອະນຸເຄາະຜູ້ອື່ນນີ້ນະ. ໂດຍສ່ວນຫຼາຍແລ້ວກະເຫັນປະໂຫຍດຕົນ ແລ້ວກະມັກຕັດຮອນປະໂຫຍດຂອງຜູ້ອື່ນ. ໃນສັງຄົມໂລກເປັນແນວນີ້ອີ່ຫຼີເນາະ. ອາດຕະມາຍັງນຶກເຖິງຄຳເວົ້າຂອງຜູ້ເຖົ້າເພິ່ນ, ຈື່ຄຳເວົ້າຜູ້ເຖົ້າເພິ່ນໄດ້ເດ້. ຜູ້ເຖົ້າເພິ່ນບອກວ່າ ໄມ້ມາກລົ້ນ ດຽລະດາດເປັນຖັນ, ລວມກັນເປັນດວງສູງ ໝູ່ຂະຍຸງຍາງເຊື້ອ, ເຄືອເຂົາກ້ຽວຫຼຽວລົງທາງລຸ່ມ, ພັດຍັງມີຊຸມໝູ່ນ້ອຍ ທາງພື້ນໄດ້ຈໍຈີ. ໄມ້ໝູ່ນີ້ເຖິງຊິຫ່າງກັນໄກ, ຄວາມສຳພັນມັນມີ ເລີຍຢູ່ນຳກັນໄດ້. ຝູງຂະຍຸງຍາງໄມ້ໃບໜາໄດ້ເປັນຮົ່ມ ໃຫ້ເຈົ້າຊຸມໝູ່ນ້ອຍທາງພື້ນໄດ້ຊຸມເຢັນ. ຊຸມໝູ່ນີ້ກໍຄືດັ່ງດຽວກັນ, ໄດ້ພາກັນປົກຄຸມໃຫ້ຊຸມເຢັນທັງເຫງົ້າ. ໃຫ້ໝູ່ລຸກໂຂເຖົ້າມະຫັນໂຕຕົ້ນໃຫຍ່ ມີຊີວິດຢູ່ໄດ້ສະເໝີດ້າມດອກດັ່ງກັນ. ສັງຄົມຄົນເຮົານັ້ນກໍຄືດັ່ງດຽວກັນ, ເຖິງຈະລວຍຫຼືຈົນກໍຢູ່ນຳກັນໄດ້. ຝູງຂະຍຸງຍາງໄມ້ໃນໄພສົນເປັນໂຕຢ່າງ, ອາໄສທຳພະເຈົ້າສະໝານເຂົ້າໃສ່ກັນ. ຄັນເຮົາຟັງມ່ວນໆ ມັນກໍຈະໄດ້ມ່ວນເດີ້. ຕ່ຄັນຟັງແລ້ວພິນິດພິຈາລະນາຕາມ ເພິ່ນບອກວ່າ ໄມ້ມາກລົ້ນເດຍລະດາດເປັນສັນ ເປັນຖັນ ລວມກັນເປັນດົງສູງໝູ່ຂະຍຸງຍາງເຊືອກ. ໄມ້ຕົ້ນດຽວນີ້ໃຫຍ່ປານໃດກໍເອີ້ນດົງບໍ່ແມ່ອອກ? ບໍ່ເອີ້ນດົງຈັກເທື່ອເນາະ. ມີທັງໄມ້ນ້ອຍ ມີທັງໄມ້ໃຫຍ່. ເຄືອເຂົາກ້ຽວຫຼຽວລົງທາງລຸ່ມ ພັດຍັງມີຊຸມໝູ່ນ້ອຍທາງພື້ນໄດ້ຈໍ່ຈີ. ນີ້ ໄອ້ຜູ້ນ້ອຍໆນີ້ແຫຼະ ມັນຈະໃຫຍ່ໃນອະນາຄົດນີ້ນະ. ໄມ້ໝູ່ນີ້ເຖິງຊິຫ່າງກັນໄກ ຄວາມສຳພັນມັນມີ ເລີຍຢູ່ນຳກັນໄດ້. ມັນມີຄວາມສຳພັນກັນ ມັນເລີຍຢູ່ນຳກັນໄດ້. ຄວາມສຳພັນກັນມັນເປັນແບບໃດ? ຝູງຂະຍຸງຍາງໄມ້ໃບໜາໄດ້ເປັນຮົ່ມ ໃຫ້ເຈົ້າຊຸມໝູ່ນ້ອຍທາງພື້ນໄດ້ຊຸມເຢັນ. ຕົ້ນໄມ້ໃຫຍ່ຫັ້ນນະ ມັນໃບໜາ ມັນກໍເລີຍປົກຄຸມໄມ້ນ້ອຍໄວ້ ບໍ່ໃຫ້ແດດມັນສ່ອງຫຼາຍ ມັນຊິຕາຍເນາະ. ຊຸມໝູ່ນ້ອຍກໍຄືດັ່ງດຽວກັນ ໄດ້ພາກັນປົກຄຸມໃຫ້ຊຸມເຢັນທັງເງົາ ໃຫ້ໝູ່ລຸກໂຂເຖົ້າມະຫັນໂຕຕົ້ນໃຫຍ່ ມີຊີວິດຢູ່ໄດ້ສະເໝີດ້າມດອກດັ່ງກັນ. ບໍ່ແມ່ນວ່າຕົ້ນໄມ້ໃຫຍ່ມີປະໂຫຍດແກ່ຕົ້ນໄມ້ນ້ອຍເທົ່ານັ້ນ, ພວກຕົ້ນໄມ້ນ້ອຍກໍປົກຄຸມເອົາໄວ້ ຫຸ້ມຫໍ່ຮາກເອົາໄວ້ ເຮັດໃຫ້ດິນແຖວນັ້ນຊຸ່ມ. ຕົ້ນໄມ້ໃຫຍ່ໄດ້ອາໄສຕົ້ນໄມ້ນ້ອຍດູດນ້ຳໄວ້, ຕົວເອງກະໄດ້ດື່ມນ້ຳ ເຮັດໃຫ້ຕົ້ນໄມ້ໃຫຍ່ນັ້ນງອກງາມຄືກັນ. ເພິ່ນກໍເລີຍສອນເຮົາວ່າ ສັງຄົມຄົນເຮົານີ້ກໍຄືດັ່ງດຽວກັນເດີ, ເຖິງຊິລວຍຫຼືຈົນກໍຢູ່ນຳກັນໄດ້. ເພິ່ນເວົ້າລວຍຫຼືຈົນກໍຈິງຢູ່, ລວມໝົດເລີຍ. ເຈົ້າຈະເປັນຜູ້ໃຫຍ່ໄມ້ເຕ ເປັນຜູ້ເລັກເດັກນ້ອຍ, ເຈົ້າຈະເປັນຜູ້ໃດກໍຕາມ, ບໍ່ມີດອກຜູ້ດຽວຈະຢູ່ໄດ້ຢ່າງສະຫງ່າງາມ. ມັນຕ້ອງອາໄສກັນເບິດ ຍາດໂຍມ, ແມ່ນບໍ່? ມັນອາໄສກັນ. ເພິ່ນເລີຍບອກວ່າ ຝູງຂະຍຸງຍາງໄມ້ ໃນໄພສົນເປັນຕົວຢ່າງແລ້ວເດີ. ອາໄສທຳພະເຈົ້ານັ້ນແຫຼະ ສະໝານເຂົ້າໃສ່ກັນ. ຄັນບໍ່ມີສິນບໍ່ມີທຳນີ້ ເຂົ້າກັນຍາກຢູ່ເດ້ ແມ່ນບໍ່? ອາໄສສິນທຳຂອງພະພຸດທະເຈົ້າເນີ້ຍ ມາເປັນແວ່ນແຍງແວ່ນສ່ອງໃຫ້ພວກເຮົາ. ຕ່າງຄົນຕ່າງເຫັນວ່າ ນີ້ເປັນສິນ ນີ້ເປັນທຳ ນີ້ເປັນສິ່ງທີ່ເປັນປະໂຫຍດ ນີ້ເປັນຄຸນງາມຄວາມດີ ພາກັນເຮັດ. ແມ່ນບໍ່? ຖ້ອຍທີຖ້ອຍອາໄສເດ້ພວກເຮົາເນາະ, ຖ້ອຍທີຖ້ອຍອາໄສ. ຄົນລວຍອາໄສຄົນທຸກນັ້ນແຫຼະ, ຄົນທຸກອາໄສຄົນລວຍ, ຜູ້ໃຫຍ່ອາໄສຜູ້ນ້ອຍ, ຜູ້ນ້ອຍອາໄສຜູ້ໃຫຍ່, ຄູບາອາຈານອາໄສຍາດໂຍມ, ຍາດໂຍມອາໄສຄູບາອາຈານ. ມັນກໍເລີຍດຳເນີນໄປໄດ້. ເປັນຫຍັງພວກແມ່ອອກຄືມາມື້ນີ້? ຖາມກ່ອນເດີ, ກ່ອນຊິເວົ້າທຳມະໃຫ້ຟັງ ຕ້ອງຖາມກ່ອນເດີ, ມາເຮັດອີ່ຫຍັງມື້ນີ້? ຮະ? ໂອ້ ອາດຕະມາວ່າບໍ່ແມ່ນດອກ. ເພິ່ນບອກວ່າມາຟັງທຳວ່າຊັ້ນເນາະ. ເວົ້າຄືເວົ້າໃຫ້ກຳລັງໃຈຄູບາອາຈານຊື່ໆນະ ອາດຕະມາເບິ່ງ. ແມ່ນບໍ່? ບອກແມ່ສຸວັນເພັງ ເວົ້າໃຫ້ກຳລັງໃຈຄູບາອາຈານຊື່ໆ. ກ່ອນຈະມາຮອດນີ້ ໂອ້ ບໍ່ແມ່ນທຳມະດາ. ອາດຕະມາຂໍທ້າວຄວາມໃຫ້ຟັງກ່ອນ. ອາດຕະມາຂໍທ້າວຄວາມໜ້ອຍໜຶ່ງວ່າ ກ່ອນຈະມາຮອດບ່ອນນີ້ໃຊ້ເວລາດົນນານເນາະ, ເສຍເລືອດໄປຫຼາຍຢູ່ເດ້ນີ້ນະ, ເສຍເລືອດເສຍເຫື່ອບໍ່ຕ້ອງເວົ້າເນາະ. ເສຍເຂັມໄປຫຼາຍເຫຼັ້ມອີກ ຫຍິບຜ້າກວ່າຊິຮອດຊຸມື້ ຜ້າຂາດໝົດ. ອາດຕະມາຄິດໃນໃຈຕັ້ງແຕ່ດົນນັ້ນແຫຼະເນາະ ຢາກຈະເດີນຈາລິກທຸດົງ. ເຂົາເອີ້ນວ່າຈາລິກທຸດົງ ແຕ່ຄວາມຈິງກໍຄືຈາລິກເຜີຍແຜ່ທຳມະນັ້ນເອງ. ແລ້ວກໍເຮັດມາດົນແລ້ວພ້ອມ. ອາດຕະມາເຮັດມານີ້ເກືອບ 10 ປີແລ້ວ ແຕ່ວ່າເນື່ອງຈາກສະຖານະການອີ່ຫຍັງຕ່າງໆບໍ່ເອື້ອອຳນວຍ ກໍເລີຍພຸ້ນ ຢາກຈະຢູ່ພຸ້ນລະ ຝັ່ງໄທ. ຢາກໃຫ້ບ້ານຕົວເອງມີເດ້ ຢາກໃຫ້ບ້ານຕົວເອງມີເດ້. ກໍໄປປຶກສາຄະນະ ອວສ ສູນກາງເພິ່ນ ເພິ່ນກໍວ່າອະນຸມັດໃຫ້ເຮັດໄດ້ ຈະໃຫ້ເປັນໂຄງການຂອງ ອວສ ສູນກາງໄດ້ ບໍ່ມີບັນຫາ. ກໍເລີຍຕົກລົງ ເພິ່ນກໍເຮັດເອກະສານໃຫ້ປີກາຍນີ້ແຫຼະ. ກໍເດີນອອກຈາກພະທາດຫຼວງວຽງຈັນນີ້ ໄປຮອດພະທາດອີງຮັງ ໃຊ້ເວລາຢູ່ 40 ກວ່າມື້ເນາະ ໃຊ້ເວລາ 40 ກວ່າມື້. ທາງກໍທາງຍາກ ຍາກແມ່ເອີຍ ທາງຫາກໍເຮັດ ບາງບ່ອນບໍ່ທັນເຮັດ ຢຽບລົງບາດໃດນ້ຳຕາຄຸຍາວໆ. ອາດຕະມາເປັນຜູ້ນຳ ສະແດງຄວາມອ່ອນແອບໍ່ໄດ້. ຊິຮ້ອງເອິກຕ້ອງອຶໄວ້ ບໍ່ໃຫ້ມັນເອິກ ຜູ້ທາງຫຼັງຊິບໍ່ທໍ້ແທ້ໃຈ. ຮອດບ່ອນພັກບ່ອນຫຍັງ ກໍຕ້ອງໃຫ້ກຳລັງໃຈ ເຫັນປະໂຫຍດເດີ ເຮົາເຮັດນີ້ເຮັດເພື່ອສ່ວນລວມເດີ. ຄັນເຮົາບໍ່ເຮັດມື້ນີ້ ມື້ຕໍ່ໄປບໍ່ມີຜູ້ອື່ນເຮັດໄດ້ເດີ. ພວກທ່ານຕ້ອງເສຍສະຫຼະເດ້. ຄັນບໍ່ມີຜູ້ເສຍສະຫຼະບໍ່ໄດ້ເດ້. ໃຫ້ກຳລັງໃຈ 40 ກວ່າມື້ແມ່ນ ໃຫ້ກຳລັງໃຈຢູ່ຫັ້ນ. ໄອ້ຕົວເອງກໍຊິຕາຍແລ້ວແຫຼະ ແຕ່ກໍໃຫ້ກຳລັງໃຈໝູ່ຢູ່ຫັ້ນແຫຼະນະ. ໄອ້ຈົວນ້ອຍນີ້ ໂອ້ຍ ນ້ຳຕາໄຫຼຍາວໆ ຍ່າງກໍຍ່າງບໍ່ໄດ້. ຂຶ້ນລົດຊະ. ບໍ່. ເປັນຫຍັງ? ຂ້ານ້ອຍຕັ້ງໃຈແລ້ວ ເພິ່ນວ່າ. ຂ້ານ້ອຍຕັ້ງໃຈແລ້ວ. ມາຄູບາໃຫຍ່ ດຽວກໍລອຍຂຶ້ນລົດ ດຽວກໍລອຍຂຶ້ນລົດເດ້ ຄູບາໃຫຍ່ບາງອົງອະເນາະ. ໄອ້ຈົວນ້ອຍ ປ້າ ທົນທານເຫຼືອເກີນ. ເຂົາກໍອົດທົນ. ປີກາຍນີ້ກໍແລ້ວໄປ ສຳເລັດລຸລ່ວງໄປໄດ້ດ້ວຍດີ. ກໍປາກົດວ່າ ໂອ້ ມີຜົນຕອບຮັບດີ. ຍາດໂຍມແຕ່ລະໝູ່ບ້ານ ແຕ່ລະໝູ່ບ້ານ ໂອ້ຍ ບາງຄົນໄຫ້ມາໃສ່ແລ້ວ ອາຈານເອີຍ ຂ້ານ້ອຍອາຍຸ 81 ປີແລ້ວ ຍັງບໍ່ເຄີຍເຫັນແບບນີ້ມາກ່ອນເລີຍ. ຂ້ານ້ອຍດີໃຈແທ້ເດ້ ວ່າຊັ້ນ. ເປັນຄັ້ງແລກໃນຊີວິດຂ້ານ້ອຍ ກໍຄືຊິເປັນຄັ້ງສຸດທ້າຍກໍບໍ່ຈັກ. ເວົ້າແລ້ວກໍເອົານ້ຳຫົດຕີນ ແລ້ວກໍດີອົກດີໃຈ. ມື້ແລງມາຟັງທຳເດີ ມາໄຫວ້ພະເດີ. ອັນນີ້ປະໂຫຍດທີ່ເກີດ ບາງບ່ອນອາຍຸ 91 ປີບໍ່ເຄີຍເຫັນເລີຍ. ອາດຕະມາວ່າມັນເປັນໄປໄດ້ແນວໃດເຖິງຂະໜາດນັ້ນນີ້ນະ. ເຂົາດີໃຈ ເຂົາດີໃຈນະ. ປີນີ້ກໍເລີຍສອບຖາມຄະນະໜຶ່ງທີ່ເພິ່ນເດີນກ່ອນແລ້ວ ເພິ່ນກໍບອກວ່າເຮັດເອກະສານລ່າຊ້າ ໃຊ້ເວລາເດືອນກວ່າແລ້ວ ເອກະສານບໍ່ໄດ້. ອາດຕະມາກໍເລີຍ ໂອ້ ຄິດວ່າໜ້າຈະບໍ່ໄດ້ແລ້ວແຫຼະ. ເຮົານີ້ກໍໜ້າຈະບໍ່ທັນແລ້ວ ເພາະເຮົາຊິໄປແລ້ວນະ. ກໍເລີຍໄດ້ຍ່າງຈາກຈຳປາສັກອອກອຸບົນມາທາງໄທ ຈົນມາຮອດທາດຫຼວງໃຊ້ເວລາຢູ່ 45 ມື້. ກໍໄດ້ອາໄສແມ່ສຸວັນເພັງເພິ່ນເນາະ ເປັນຜູ້ປະສານເລື່ອງເອກະສານໃຫ້ ເຮັດເອກະສານໄດ້ຊິຍ່າງຕໍ່ ເພາະວ່າຢາກຍ່າງທາງລາວເຮົານີ້ແຫຼະ. ກໍປາກົດວ່າເອກະສານອອກກໍລົງໄປ ກໍຄືຮູ້ນຳກັນນັ້ນແຫຼະເນາະ ວ່າອີກບາງທີກໍບາງບ່ອນເພິ່ນກໍຍັງບໍ່ເຂົ້າໃຈ ກໍເລີຍໄດ້ມາຍ່າງຈາກພະທາດໂພນ ໃຊ້ເວລາຢູ່ 45 ມື້ ສະເພາະຍ່າງເດ້ເນາະ. ໄປນອນຖ້າໃຫ້ໝູ່ເຫັນໃຈອີກ 3-4 ມື້ ໝູ່ບໍ່ເຫັນໃຈ ອ້າວ ບໍ່ເຫັນໃຈເຮົາກໍໜີ ໜີ ໝູ່ກໍຍັງໂທລັດຢູ່. ເອົາ ອອກເຂດນອກເຂດຖ້າໄປ ມາຮອດພະທາດໂພນແລ້ວກໍເລີ່ມຍ່າງ ທາງກໍ ໂອ້ຍ ທາງເຮັດໃໝ່ແມ່ນ ທາງຢາງເຮັດໃໝ່ ຫາກໍໂຮຍຂີ້ຫີນໃໝ່ໆ. ມີມະຫາອົງໜຶ່ງກໍບອກ ອາຈານ ຂ້ານ້ອຍຂໍໄປຍ່າງນຳອາຈານໄດ້ບໍ່? ນິມົນເລີຍຂ້ານ້ອຍ. ມາກໍມາກາບຈົບດີ. ຍ່າງບໍ່ຮອດເຄິ່ງຊົ່ວໂມງຫາຍຈ້ອຍເລີຍ. ບໍ່ໄຫວແລ້ວເພິ່ນວ່າ. ບໍ່ກ້າຄອບ ເພາະເຮົາສ່ຳໜີ ໜີປະກາງຄັນເລີຍ ບໍ່ຮູ້ເລີຍວ່າໄປຕອນໃດ. ວ່າຢ່າເກັ່ງໃດ໋ ບໍ່ຄືພວກເຈົ້ານ້ອຍນີ້ເດ້. ເຈົ້ານ້ອຍນີ້ເຂົາຜ່ານສະໜາມມາແລ້ວ ເຂົາສະບາຍ. ເຈັບບໍ່? ເຈັບຄືກັນ ເຈັບຄືເຮົານີ້ແຫຼະ ແຕ່ເຂົາອົດທົນ ເຈົ້ານ້ອຍເຂົາອົດທົນເນາະ. ກໍໄດ້ພາກັນເຮັດກິດຈະກຳມາ ບາງບ່ອນຍາດໂຍມມາຟັງທຳ ເປັນແບບນີ້ກໍມີເດ້ ບາງບ້ານຫັ້ນນະ ຫຼາຍເລີຍ. ບາງຄົນໄດ້ປະໂຫຍດໄປ ບາງຄົນນິມົນຄູບາອາຈານໄປສັນ ບາງຄົນນິມົນຄູບາອາຈານໃຫ້ໄປກ່າວທຳ ໄປສາທະຍາຍທຳອີ່ຫຍັງຕ່າງໆ ເຂົາໄດ້ປະໂຫຍດທັງນັ້ນເລີຍເນາະ. ເປັນກິດຈະກຳທີ່ດີ ອາດຕະມາວ່າຄວນມີ ແລະ ຄວນມີດຸກວ່ານີ້ອີກ ຄວນມີດຸກວ່ານີ້ ແຕ່ຄືຊິຍາກເດ້ ເພາະມັນບໍ່ສະບາຍຄືກິດຈະກຳອື່ນ. ກິດຈະກຳອື່ນສະບາຍ ແມ່ເອີຍ ສະບາຍ ແຕ່ກິດຈະກຳນີ້ມັນລຳບາກ ລຳບາກອີ່ຫຼີເດ້ ແຕ່ວ່າທຸກຄົນເສຍສະຫຼະ. ເຮັດເພື່ອອີ່ຫຍັງ? ທຸກກໍທຸກ ເຮັດເພື່ອອີ່ຫຍັງ? ບາງຄົນຕັ້ງຄຳຖາມ. ຄັນທຸກປານນີ້ເຮັດອີ່ຫຍັງ? ກໍຢາກເຜີຍແຜ່ສິນທຳຫັ້ນແຫຼະ ຢາກໃຫ້ນຳທຳມະເຂົ້າໄປສູ່ຈິດສູ່ໃຈຂອງຕົນຍາດໂຍມ. ຄັນສິນທຳບໍ່ກັບມາ ໂລກາໄວວັນແນ່ນອນ ແມ່ນບໍ່? ຈັ່ງໃດກໍເດືອດຮ້ອນບ້ານເມືອງເຮົາ ໂດຍສະເພາະໄວລຸ້ນໃນຍຸກປັດຈຸບັນ. ສິ່ງທີ່ຈະໄປມອມເມົາເຂົາເຈົ້າໃຫ້ເປັນຄົນບໍ່ດີມັນຫຼາຍໆເນາະ. ຖ້າຫາກບໍ່ມີຜູ້ເສຍສະຫຼະ ນຳສິນທຳເຂົ້າໄປສູ່ຈິດສູ່ໃຈເຂົານີ້ ໂອ້ຍ ອາດຕະມາວ່າລຳບາກໃນອະນາຄົດເນາະ. ເພາະສະນັ້ນ ພວກເຮົາກໍເລີຍພາກັນເສຍສະຫຼະ. ຄູບາອາຈານກໍຢ່າທໍ້ແທ້ເດີ ໜ້ອຍເດີ ປີໜ້າຄັນເປັນໄປໄດ້ກໍມາອີກ. ມື້ນັ້ນພາພວກເພິ່ນຍ່າງ 41 ກິໂລ ບໍ່ຢາກໄປອີກແລ້ວ. ທຳມະດາ 41 ກິໂລມັນຍ່າງສອງມື້ພຸ້ນໃດ ແຕ່ພາຍ່າງມື້ດຽວ ເມື່ອຍແຮງຂະໜາດມື້ນັ້ນເນາະ ຫຼາຍອົງກໍເປັນລົມ. ແຕ່ວ່າກະສູ້ ກັກແຂ້ວສູ້ ບໍ່ຮອດທາດຫຼວງບໍ່ຍອມ ກະມາຮອດທາດຫຼວງຈົນໄດ້. ກະຖືວ່າພວກເຮົາໄດ້ເຮັດປະນິທານຂອງພວກເຮົາສຳເລັດແລ້ວ. ເມື່ອນັ້ນຕອນຈະອອກມາ ເຮົາກໍເວົ້າກັນແລ້ວແມ່ນບໍ່? ເຖິງເລືອດ ແລະ ເນື້ອຈະເຫືອດແຫ້ງໄປ ເຫຼືອແຕ່ໜັງຫຸ້ມກະດູກ ແລະ ເອັນກໍຕາມທີ ຕາບໃດກໍຕາມຍັງບໍ່ບັນລຸຄວາມພຽນຂອງລູກຜູ້ຊາຍຜູ້ມີຄວາມບາກບັ່ນ ຍັງບໍ່ບັນລຸເປົ້າໝາຍທີ່ລູກຜູ້ຊາຍຜູ້ມີເຫື່ອແຮງ ຜູ້ມີກຳລັງຈະຕ້ອງເຮັດແລ້ວ ເຮົາຈະບໍ່ຖອຍຄວາມພຽນເດັດຂາດ. ຖືວ່າພວກເຮົາໄດ້ເຮັດປະນິທານຂອງພວກເຮົາສຳເລັດໝົດແລ້ວ. ບໍ່ເສຍໃຈແລ້ວເດ້ນີ້ ມາຮອດນີ້ນີ້ນະ ໄດ້ກັບກໍບໍ່ເສຍໃຈແລ້ວເດ້ນີ້ ເພາະວ່າເຮັດປະນິທານຂອງຕົວເອງໃຫ້ລຽບຮ້ອຍແລ້ວນະ ສົມບູນ ບໍ່ມີຜູ້ໃດສາມາດຕຳໜິໄດ້ແລ້ວ. ຕັ້ງໃຈໄວ້ແນວໃດ ເຮັດແນວນັ້ນສຳເລັດສົມບູນນະ. ແຕ່ວ່າຫຼາຍໆອົງນີ້ກໍໄດ້ເປັນກຳລັງໃຈໃຫ້ກັນ ທໍ້ແທ້ຄືກັນເນາະ. ອາຈານກຽດເພິ່ນນີ້ ຕີນນີ້ບໍ່ແມ່ນໂພງນ້ຳເດ້ ໂພງເລືອດໜອງໄຫຼເລີຍ ເປັນແຜ່ນເລີຍນະ ອອກຕີນເພິ່ນນີ້ນະ. ເຈາະນີ້ບໍ່ຮູ້ວ່າຊິເຈາະບ່ອນໃດລະ ເພິ່ນບໍ່ເຄີຍໄປ ເພິ່ນໄປປີແລກ. ພໍເຈາະຕີນແລ້ວ ເລັບເນົ່າ ເຈາະໜອງອອກຈາກເລັບ ໄຫຼອອກມາ. ບໍ່ພໍອີກ ພັນຕີນເຫຼືອເລັບໄປເຕະເອົາຫຍັງອີກ ເລັບອອກອີກ. ໂອ້ຍ ຈັ່ງເປັນທຳມະຊາດ. ຄັນຄືຄົນອື່ນເຂົາບໍ່ໄປແລ້ວແຫຼະ ຂໍຂຶ້ນລົດເດີອາຈານແຊມເດີ ເຂົາຊິວ່າຈັ່ງຊີ້ແຫຼະ. ແຕ່ອາຈານເກັ່ງ ຮອດຢູ່ ໄຫວຢູ່ ໄຫວ. ອໍ ນັບຖືນ້ຳໃຈເພິ່ນຫຼາຍ. ເພິ່ນໄດ້ຕັ້ງປະນິທານໄວ້ແລ້ວ ເພິ່ນຕ້ອງເຮັດໃຫ້ສຳເລັດຫັ້ນນະເນາະ. ກໍເລີຍວ່າ ໜ້າເຫຼື້ອມໃສໃນຄວາມອົດທົນ ຄວາມບາກບັ່ນ ຄວາມພະຍາຍາມຂອງເພິ່ນ. ອັນນີ້ເວົ້າໃຫ້ຟັງວ່າ ກ່ອນຈະມາຮອດນີ້ນະ ພໍ່ແມ່ອອກຈະໄດ້ມາຟັງທຳນີ້ນະ ມັນຜ່ານອີ່ຫຍັງມາຫຼາຍ. ລາງອົງໄປລີ້ໄຫ້ເດ້ ແຕ່ບໍ່ໄດ້ໃຫ້ເຮົາເຫັນດອກ. ໄປເຂົ້າຫ້ອງນ້ຳຜູ້ດຽວ ເມືອສະເພາະ ເມືອສະເພາະ ໝູ່ໄປຍົວະ ຢູ່ຕໍ່. ແຕ່ກໍບັນລຸເປົ້າໝາຍກັນໝົດ. ຍາດໂຍມກໍດີອົກດີໃຈວ່າຈະໄດ້ໄປຟັງທຳນຳຄູບາອາຈານພຸ້ນແຫຼະເນາະ. ຜູ້ໃດກໍໂທມາ ອາຈານຢູ່ໃສ ຂ້ານ້ອຍມາຊອກຢູ່ ເດີ່ນທາດຫຼວງບໍ່ເຫັນ. ຍ້າຍທີ່ແລ້ວ ຢູ່ຫັ້ນເພິ່ນເຮັດບຸນ ເຮົາກໍມາເນາະນີ້ ມາຮອດມື້ນີ້. ຄັນຄິດໄລ່ບຸນນີ້ ອາດຕະມາວ່າ ອາດຕະມາໄດ້ຫຼາຍເດ້ບຸນນີ້ນະ. ອາດຕະມາແບ່ງໃຫ້ໝົດທຸກຄົນເດີ ແບ່ງໃຫ້ໝົດສູ່ຜູ້ສູ່ຄົນ ຮ່ວມອະນຸໂມທະນາບຸນນຳອາດຕະມາແດ່. ແລ້ວກະເວົ້າແທນຄູບາອາຈານວ່າ ໃຫ້ຍາດໂຍມໄດ້ອະນຸໂມທະນານຳຄູບາອາຈານນຳເນາະ. ແຕ່ກິດຈະກຳນີ້ສຳເລັດບໍ່ໄດ້ຫາກຂາດຜູ້ຊັບພອດນະ. ກິດຈະກຳນີ້ສຳເລັດບໍ່ໄດ້ອີ່ຫຼີນະ ຖ້າບໍ່ມີຜູ້ຊັບພອດນີ້ນະ. ຄືຍາດໂຍມນັ້ນແຫຼະ ທຸກຜູ້ທຸກຄົນເລີຍ. ບາງຄົນກະນ້ຳ ບາງຄົນກະເຂົ້າ ບາງຄົນກະອາຫານບາງຄາວ ບາງຄົນກະນ້ຳປານະ ບາງຄົນໝາກຂາມປ້ອມ ບາງຄົນຢາຮັກສາໂລກ ບາງຄົນຜ້າພັນແຜ ຕະຫຼອດສາຍທາງເລີຍ ເຂົາເຈົ້າສະໜັບສະໜູນໃຫ້ຄູບາອາຈານໄດ້ດຳເນີນໄປໂດຍສະດວກ. ກໍເລີຍມານັ່ງຄິດໃນໃຈຢູ່ໄດ້ ອາດຕະມາວ່າ ເອ ຄົນທີ່ເຂົາຢາກຊ່ອຍຄູບາອາຈານ ມັນມີຫຼາຍຢູ່ນະ ດຽວນີ້ນະ ແຕ່ເຮົາບໍ່ໄປເຫັນຊື່ໆນະນີ້ນະ. ເຮົາກໍເລີຍທໍ້ແທ້ໃຈໄປ ເອ ມີແຕ່ເຮົາບໍ່ເຮັດງານສາສະໜານີ້ ບໍ່ແມ່ນເດ້ ຍາດໂຍມກໍຢາກຊ່ອຍຢູ່ດອກ ຕ່າງແຕ່ວ່າເຮົາຍັງບໍ່ເຂົ້າເຖິງກັນແລະກັນ. ຍາດໂຍມກໍບໍ່ທັນເຂົ້າເຖິງພະ ພະກໍຍັງບໍ່ທັນເຂົ້າເຖິງຍາດໂຍມ ກໍເລີຍບໍ່ຮູ້ວ່າຜູ້ໃດຢາກຊ່ອຍຫຼືບໍ່ຢາກຊ່ອຍ. ແຕ່ວ່າ 2 ປີນີ້ຖືວ່າ ໂອ້ ອາດຕະມາຄິດວ່າ ຄົນລາວເຮົາອີກຫຼາຍຜູ້ຫຼາຍຄົນສົນໃຈໃນສິນໃນທຳ ສົນໃຈຢາກຊ່ອຍເຫຼືອຄູບາອາຈານໃຫ້ດຳເນີນກິດຈະກຳທີ່ເປັນປະໂຫຍດຕ່າງໆເນາະ. ປະເທດລາວກໍມີແລ້ວບັດນີ້ ແຕ່ກ່ອນມີແຕ່ປະເທດໄທເດ້ ເດີນຈາລິກທຸດົງນີ້ ມີແຕ່ປະເທດໄທ. ອາດຕະມາຄິດໃນໃຈ ອັນແນວຄິດຮັກຊາດບໍ່ທຳມະດາຄືກັນ ອາດຕະມາຄິດໄດ້ ລາວກໍຕ້ອງມີນະ. ຄັນເຮົາບໍ່ເຮັດ ຖ້າຜູ້ໃດນໍຊິເຮັດ? ຄືຊິບໍ່ມີ. ເຮົາກໍເຮັດກ່ອນ. ແຕ່ວ່າດີປີກາຍນີ້ເນາະ ທີມງານແມ່ອອກແຕ້ງ ທີມງານແມ່ອອກແຕ້ງເພິ່ນສະໜັບສະໜູນໃຫ້ຄູບາອາຈານ. ອາຈານໄປຍ່າງຢູ່ອິນເດຍ. ອາດຕະມາຄິດວ່າໜ້າຈະເປັນຄະນະຂອງພະສົງລາວກຸ່ມແລກທີ່ໄປຍ່າງທຸດົງຢູ່ອິນເດຍເດີ້. ແຕ່ບໍ່ໄດ້ໝາຍຄວາມວ່າກ່ອນໜ້ານັ້ນບໍ່ມີເລີຍ, ແຕ່ມັນໄປໃນນາມຂອງໄທ ຄືພວກອາຈານຄຳໝັ້ນບໍ ອາຈານບຸນມີ ອາຈານເຕັງນີ້ນະ ພວກເພິ່ນໄປໃນນາມຂອງໄທ. ແຕ່ພວກອາຈານໄປປີກາຍນີ້ກໍໄປໃນນາມຂອງຄົນພະລາວທັງໝົດເລີຍ ແລະກໍມີຍາດໂຍມລາວຕິດຕາມ 40 ກວ່າອົງ, ຍາດໂຍມອີກ 10 ກວ່າທ່ານ, ລວມໆປະມານ 60 ຍ່າງຢູ່ອິນເດຍ 3 ມື້ໄດ້ອາກາດສາມແບບເນາະ. ມື້ທີແລກຝົນຕົກ, ມື້ທີສອງໜາວ, ມື້ທີສາມແດດຮ້ອນ. ໄປຍ່າງຢູ່ເນປານມື້ໜຶ່ງ. ຢາກຍ່າງດົນກວ່າຫັ້ນ ແຕ່ວ່າງົບປະມານບໍ່ພຽງພໍ. ເຂົາໃຫ້ແຕ່ 4 ມື້. ບໍ່ເປັນຫຍັງ, ຖືວ່າຂ້ອຍເຮັດສີ່ແຜ່ນດິນແລ້ວເດີ້ປີນີ້. ລາວຂ້ອຍກໍຍ່າງ, ໄທຂ້ອຍກໍຍ່າງ, ອິນເດຍ, ເນປານຂ້ອຍຍ່າງໝົດລະ. ເຮັດໃຫ້ໄດ້ສີ່ແຜ່ນດິນ, ແຜ່ນດິນລະໜ້ອຍກໍຢ່າເນາະ. ວ່າຊັ້ນເນາະ, ກໍຂໍອະນຸໂມທະນານຳທຸກຄົນທຸກທ່ານທີ່ເປັນແຮງສະໜັບສະໜູນໃຫ້ຄູບາອາຈານໄດ້ດຳເນີນກິດຈະກຳເຜີຍແຜ່ສິນລະທຳ. ໃນຂະນະດຽວກັນ ເພິ່ນກໍໄດ້ຝຶກຝົນຕົນເອງ ເພື່ອໃຫ້ຕົວເອງອົດທົນອົດກັ້ນຕໍ່ຄວາມທຸກ, ຄວາມທໍລະມານ, ຄວາມອຶດຄວາມຫິວໄດ້ ຢູ່ໃນສາສະໜານີ້ໄດ້ດົນຂຶ້ນກວ່າເກົ່າເນາະ. ຫຼາຍໆຄົນຢາກສິກເນາະ, ໄປກ່ອນ, ໄປເດີນທຸດົງນຳອາຈານໃຫ້ແລ້ວກ່ອນ, ອັນອື່ນຈັ່ງເວົ້າ. ໄປເດີນທຸດົງມາ ໄດ້ຟັງທຳໄປໃນລະຫວ່າງທາງ, ໄດ້ພົບຄູບາອາຈານ, ໄດ້ໂອວາດ, ຢູ່ຕໍ່ໄດ້ກໍມີຫຼາຍເດ້, ຢູ່ຕໍ່ໄດ້ກໍມີຫຼາຍ. ກິດຈະກຳນີ້ຈຶ່ງເອີ້ນວ່າກິດຈະກຳຮັກສາພະເນນນຳ ກໍບໍ່ຜິດເນາະ. ເອົາລະເນາະ, ເວົ້າເລື່ອງລາວໃຫ້ຟັງຊື່ໆ. ແຕ່ເມື່ອກີ້ນີ້ໄດ້ຍົກຄາຖາຂຶ້ນມາໂອ້ມາລົມກັບຍາດໂຍມວ່າ ປາໂປປິ ປັດສະຕິ ພັດທະລັງ. ບຸກຄົນ ປາໂປປິ ແປວ່າຄົນລາມົກ, ປາປະນີ້ແປວ່າຊົ່ວ, ບາບ, ລາມົກ, ຕ່ຳຊາມ ແປໄດ້ໝົດເລີຍເນາະ. ຄົນຕ່ຳຊາມຊົ່ວຊ້າລາມົກ ຍ່ອມເຫັນຄວາມຕ່ຳຊາມນັ້ນວ່າເປັນຄວາມດີ ຕາບໃດກໍຕາມທີ່ຄວາມຕ່ຳຊາມນັ້ນຍັງບໍ່ສົ່ງຜົນ. ກໍຍິນດີໃນການເຮັດສິ່ງທີ່ບໍ່ດີຢູ່ຫັ້ນແຫຼະ ຄັນມັນຍັງບໍ່ສົ່ງຜົນເດ້ ແມ່ນບໍ່ລະ? ແຕ່ເມື່ອໃດຄວາມຕ່ຳຊາມຄືຄວາມຊົ່ວນັ້ນສົ່ງຜົນ, ຍະທາຈະປັດຈະຕິປາປັງ, ມື້ໃດຄວາມຊົ່ວສົ່ງຜົນ, ອະຖະປາປານິປັດສະຕິ, ຄົນພານຜູ້ຊົ່ວຊ້ານັ້ນຍ່ອມເຫັນຄວາມຊົ່ວວ່າຊົ່ວແທ້. ພຸ້ນແຫຼະ ຕອນເຫັນບາງຄົນກໍໄດ້ເຫັນຢູ່ຕອນໄປເກີດໃນນະລົກແລ້ວ, ແກ້ໄຂໄດ້ບໍ່? ບໍ່ໄດ້ແລ້ວ. ໄປເກີດເປັນເຜດເປັນອະສຸລະກາຍແລ້ວຈັ່ງຮູ້, ໂອ້ຍ ແກ້ໄຂບໍ່ໄດ້ແລ້ວ. ຄັນຊັ້ນພໍຕື່ນລະຕິພວກເຮົາເນາະ, ພໍຕື່ນນັ້ນແຫຼະ ປັບປຸງແກ້ໄຂ. ບໍ່ມີດອກຄົນບໍ່ເຄີຍເຮັດຊົ່ວຈັກໜ້ອຍເລີຍມາກ່ອນໃນໂລກນີ້, ບໍ່ມີ. ໂດຍທີ່ສຸດແມ້ແຕ່ພະສຳມາສຳພຸດທະເຈົ້າກໍເຄີຍເຮັດມາ. ແຕ່ຫຼັງຈາກທີ່ພະອົງປະພຶດສິນປະຕິບັດທຳ ບັນລຸອະນຸດຕະລະສຳມາສຳໂພທິຍານແລ້ວ, ບໍ່ມີການເຮັດຊົ່ວອີກໂດຍປະການທັງປວງ. ຫຼັງຈາກນັ້ນກໍມີຄວາມຂົນຂວາຍໃຫ້ຄົນອື່ນໄດ້ເຮັດຄວາມດີນຳ. ອາດຕະມານີ້ທໍ້ແທ້ເປັນຄືກັນ ກັບພວກແມ່ອອກຄືກັນຢູ່ເດ້. ບາງເທື່ອ ເອ ມີແຕ່ເຮົານີ້ບໍເຮັດງານສາສະໜາ, ຜູ້ອື່ນຄືບໍ່ກະຕືລືລົ້ນອີ່ຫຍັງເລີຍ. ມັນຮູ້ສຶກທໍ້ແທ້ເນາະ. ຄິດຮອດພະພຸດທະເຈົ້າ, ຄັນພະພຸດທະເຈົ້າທໍ້ແທ້ນີ້ ເຈົ້າຊິໄດ້ມີໂອກາດອ່ານທຳມະຄຳສອນຂອງພະອົງບໍ່? ເຈົ້າຊິມີໂອກາດໄດ້ຟັງທຳຄຳສອນຂອງພະອົງບໍ່? ຊິມີໂອກາດໄດ້ສຶກສາທຳມະຄຳສອນ, ຊິມີໂອກາດໄດ້ບວດໃນສາສະໜານີ້ບໍ່? ບໍ່ມີ. ນຶກເຖິງປະຕິປະທາຂອງພະໂພທິສັດຂອງພະພຸດທະເຈົ້າພຸ້ນນາ. ເພິ່ນຖືກຂວັນສັບລົງກາງໂຕເພິ່ນນະ, ເພິ່ນກໍຍັງອົດທົນ ບໍ່ໂກດບໍ່ເຄືອງໃຜ, ບໍ່ທໍ້ແທ້ທໍ້ຖອຍໃນການບຳເພັນບາລະມີ. ແຕ່ເຈົ້ານີ້ນະ ແຄ່ອຸປະສັກໜ້ອຍດຽວມາກະທົບເຈົ້າ, ເຈົ້າຍັງທໍ້ແທ້ທໍ້ຖອຍ. ໂອ້ຍ ບໍ່ເໝາະບໍ່ສົມບໍ່ຄວນເລີຍ. ອ້າວ ເຮີດ. ແຕ່ຄົນເຮົາ ມັນບໍ່ຄັນແມ່ນພະອະລະຫັນເນາະ, ບາງທີມັນກໍທໍ້ແທ້ທໍ້ຖອຍຢູ່. ມາຢູ່ທີແລກນີ້ ໂອ້ຍ ວັດປ່ານາຂາມນີ້ແມ່ອອກເອີຍ, ຕຶບກະຕຶບ ນາກະນາ ຮົກກະຮົກ. ແຕ່ຕົວເອງພັດມັກຢູ່ປ່າ ບໍ່ມັກຢູ່ໃກ້ບ້ານ ໄປຢູ່. ອຸປະສັກຮ້ອຍພັນປະການເລີຍ ອຸປະສັກຮ້ອຍພັນປະການ. ຖືກໄລ່ນີ້ບໍ່ວ່າແມ່ນສີ່ຫ້າເທື່ອ ອາດຕະມານີ້ນະ. ຄັນເວົ້າພາສາໄທບ້ານກໍຄືໜ້າດ້ານຢູ່ຊື່ໆໄດ໋ ຈົນຢູ່ຮອດນາຄຳຮອດຊຸມື້ນີ້ເນາະ. ຄັນເວົ້າພາສາດູດີໜ້ອຍໜຶ່ງກໍຄືອົດກັ້ນເອົາ ອົດທົນເອົາ. ຄັນເວົ້າພາສາຊາວບ້ານກໍຄືໜ້າດ້ານ ໝູ່ໄລ່ໃຫ້ໜີແລ້ວກໍບໍ່ໜີ ແບບນີ້ນະ. ອາດຕະມາວ່າຄັນຄູບາອາຈານອົງອື່ນນີ້ ໄປຕັ້ງແຕ່ສາມມື້ແລກ ບໍ່ຢູ່ຮອດຊຸມື້ນີ້. ອາດຕະມານີ້ 9 ປີ 10 ປີນີ້ແຫຼະຢູ່ເນາະ ລຳບາກ ແຕ່ກະອົດຢູ່. ອາດຕະມາຍັງເຫັນຄຸນຂອງພະຍາດໂຄວິດຢູ່ດຽວນີ້ເດີ້. ໂຄວິດນີ້ກໍດີເດ້ນີ້ນະ. ມັນດີແນວໃດວະຕິ? ພະເນນລາວບໍ່ອອກນອກປະເທດ ກວດມາຮຽນຢູ່ນາຄາມເລີຍຊ່ວງນັ້ນ. ມັນດີເດ້ນີ້. ໃຫ້ໂອວາດເຂົາເຈົ້າ ພວກທ່ານທັງຫຼາຍ ເຮົານີ້ຕ້ອງລອຍຂ້າມນ້ຳຂ້າມທະເລໄປກາບຕີນເຂົາເຈົ້າ ຮຽນນຳເຂົາເຈົ້ານະ ເຮົານີ້ນະ. ຄົນລາວເຮົາສອນກັນເອງບໍ່ໄດ້ບໍ ສິນທຳ ທຳມະຄຳສອນນີ້ນະ ບໍ່ໃຫ້ເຂົາຮຶດຫັ້ນນະ. ເຮົາຄົນລາວເອງ ເຮົາສອນກັນບໍ່ໄດ້ບໍ ທຳມະຄຳສອນນີ້? ເປັນຫຍັງເຮົາລອຍຂ້າມນ້ຳຂ້າມທະເລ ແລ້ວໄປກາບຕີນເຂົາ ຮຽນນຳເຂົາ ເຂົາບໍ່ຖືກໃຈ ເຂົາດ່າ ເຂົາຮ້າຍເອົາ. ເຮົາສອນກັນເອງບໍ່ໄດ້ບໍ? ເຂົາກໍຢູ່ນຳຢູ່ເດ້. ນັບຈາກມື້ນັ້ນມາກະປີລະ 50 60 ອົງ ຢູ່ວັດປ່ານາຄາມ. ແຕ່ຄືວ່າແຫຼະ ບ້ານນອກແລ້ວ ໄປບິນທະບາດແປດສາຍ ອາຫານບໍ່ພໍຈັກເທື່ອ. ຍັງດີທີ່ມີແມ່ອອກຂາວໆ ຂາວໆ ຫົວຂາວໆ ແຖວນັ້ນແຫຼະ ປູກຜັກໄດ້ພວກເພິ່ນຫັ້ນເດ້. ຍາມປູກຜັກເພິ່ນກໍປູກຜັກ ແຕ່ວ່າຜູ້ໜຶ່ງພັດລ້ຽງກະຕ່າຍ ຈັກແມ່ນຄັກຫຍັງວະ. ຜູ້ໜຶ່ງປູກຜັກ ຜູ້ໜຶ່ງລ້ຽງກະຕ່າຍ ກ້ຽງຄືກັນ. ບາງມື້ເພິ່ນກໍ ອ້າວ ເກັບຜັກມາຂຶ້ນໂຕະຖວາຍຄູບາອາຈານ ກະພາກັນອົດທົນຢູ່ໄດ້. ສະນັ້ນວັດປ່ານາຄາມຈຶ່ງສັນເຂົ້າໄດ້ແຄ່ຄາບດຽວ ແລະກໍຕ້ອງລໍຖ້າຍາດໂຍມ 10 ໂມງຈຶ່ງຄ່ອຍໄດ້ຕັກອາຫານ 11 ໂມງຈຶ່ງໄດ້ສັນເຂົ້າ. ແຕ່ວ່າຜູ້ນ້ອຍໆ ນີ້ໆ ເທົ່ານີ້ເຂົາກໍອົດທົນຢູ່ນຳໄດ້. ອາດຕະມາກໍເລີຍ ເນາະ ມັນຝຶກຄົນໄດ້ຄືກັນໃດ໋ ຄວາມລຳບາກຄວາມນີ້ນະ. ຄັນຫາກວ່າສະບາຍແລ້ວມັນກໍບໍ່ອົດທົນ. ແຕ່ປັດຈຸບັນນີ້ກໍຖືວ່າບໍ່ໄດ້ລຳບາກ. ຄັນຜູ້ໃດບໍ່ເຄີຍຢູ່ກໍເໝືອນຈະລຳບາກ ເພາະວັດປ່ານາຄາມ ໜຶ່ງ ບໍ່ມີເງິນ ບໍ່ໄດ້ສົ່ງໃຫ້ເຈົ້າຮຽນທາງໂລກ, ບໍ່ມີໂທລະສັບໃຫ້ເຈົ້າໃຊ້, ບໍ່ມີເກມໃຫ້ເຈົ້າຫຼິ້ນ, ມາແລ້ວຕ້ອງງົດ, ຢາສູບຢາຄວັນຕ້ອງບໍ່ມີ, ຕ້ອງໄຫວ້ພະສວດມົນນຳໝູ່ໄດ້, ເຮັດກິດຈະວັດນຳໝູ່ໄດ້. ຄັນມາໄດ້ຈັ່ງມາ. ຄົນຕິດຕໍ່ມາຫຼາຍເດ້ ແມ່ອອກ ຕິດຕໍ່ໄປນາຄາມ. ອາຈານ ຂ້ານ້ອຍຢາກໄປຢູ່ນຳອາຈານ ນິມົນ. ແຕ່ວັດນາຄາມມີລະບຽບຫຼາຍໜ້ອຍໜຶ່ງ ສົ່ງໄປໃຫ້ ເພິ່ນຕິດຕໍ່ເຂົ້າມາເນາະ. ຂ້ານ້ອຍແລ່ນເອກະສານກ່ອນເດີວ່າຊັ້ນ. ບາງຄົນແລ່ນ 4 ປີແລ້ວຍັງມາບໍ່ຮອດເພິ່ນ. ແລ່ນເອກະສານໃບຢັ້ງຢືນທີ່ຢູ່ວ່າຊັ້ນ 4 ປີແລ້ວ. ບໍ່ແມ່ນງ່າຍເດ້ເນາະ ບໍ່ແມ່ນງ່າຍ ເໝືອນກັບລຳບາກ ແຕ່ວ່າບໍ່ຖືວ່າລຳບາກ ບໍ່ຖືວ່າລຳບາກ. ໂຄວິດກໍດີແບບນີ້ແຫຼະ ດີທີ່ເຮັດໃຫ້ເຮົາໄດ້ຢູ່ນຳກັນ ໄດ້ສຶກສາ ໄດ້ຮ່ຳຮຽນນຳກັນ. ສະນັ້ນເນາະ ພວກເຮົານີ້ນະ ຄັນວ່າບໍ່ຊ່ວຍເຫຼືອກັນ ອາດຕະມາໃຊ້ຄຳນີ້ໜ້າຈະບໍ່ຜິດເນາະ. ອອກຕົນຍາດໂຍມບໍ່ຊ່ວຍເຫຼືອຄູບາອາຈານ, ຄູບາອາຈານບໍ່ຊ່ວຍເຫຼືອຍາດໂຍມ, ສາສະໜານີ້ເປັນໄປບໍ່ໄດ້. ພະພຸດທະເຈົ້າຕັດໄວ້ແບບນີ້ ພິກຂຸທັງຫຼາຍເອີຍ, ອຸບາສົກອຸບາສິກາ ຜູ້ເປັນເຈົ້າເຮືອນ, ຄະຫະບໍດີ ຄະຫະປັດຕະນີທັງຫຼາຍນີ້ ເຂົາມີອຸປະກາລະຄຸນຫຼາຍແກ່ພວກທ່ານເດີ ດ້ວຍການຕາມເພີ່ມປັດໄຈ, ບໍ່ວ່າຈະເປັນຈີວອນ, ອາຫານບິນທະບາດ, ທີ່ຢູ່ອາໄສ, ຄີລະນະເພສັດບໍລິຂານທັງຫຼາຍ. ແມ້ພວກທ່ານທັງຫຼາຍກໍຈົ່ງເປັນຜູ້ມີອຸປະກາລະຫຼາຍແກ່ເຂົາເຖີດ ດ້ວຍການສະແດງທຳອັນງາມໃນເບື້ອງຕົ້ນ, ທ່າມກາງທີ່ສຸດ, ເຖິງພ້ອມດ້ວຍອັດຖະ ແລະ ພະຍັນຊະນະບໍລິສຸດບໍລິບູນສິ້ນເຊີງແກ່ເຂົາເຖີດ. ຫາກທັງສອງຝ່າຍອະນຸເຄາະເກື້ອກູນແກ່ກັນຢູ່ແບບນີ້, ຍ່ອມປະຄັບປະຄອງກັນປະພຶດພົມມະຈັນໃຫ້ເຖິງທີ່ສຸດທຸກໂດຍຊອບໄດ້. ມີແຕ່ພະບໍ່ມີໂຍມ, ສາສະໜານີ້ຢູ່ບໍ່ໄດ້. ມີແຕ່ໂຍມບໍ່ມີພະຄືກັນ. ຢູ່ບໍ່ໄດ້ຄືກັນ. ຜູ້ເຖົ້າເພິ່ນເວົ້າໄວ້ແບບນີ້ ບ້ານແລະວັດ ວັດແລະບ້ານ ຕ້ອງຄຽງຄູ່ອາໄສກັນ. ບ້ານແລະວັດອາໄສກັນຄຽງຄູ່. ຄັນມີແຕ່ຍາຄູ ພັດບໍ່ມີແມ່ອອກຄ້ຳ ຍາຄູເຈົ້າຊິນາຍແໜ. ເຕັມທີມີແມ່ອອກແລ້ວ ພັດເຂີນຂາດຄູບາ. ປະເພນີເຄີຍມີມາ ຊິເສື່ອມຄອງໝອງເສົ້າ. ວັດບໍ່ມີຜູ້ເຝົ້າ ຈະກາຍເປັນປ່າເລົາ. ສາສະໜາຂອງພະພຸດທະເຈົ້າ ມັນຊິໄປສົ້ນຢູ່ຮົ່ມໃດເດນໍ? ເພິ່ນບອກແນວນີ້ເລີຍ ປ່ອຍເພິ່ນເຖາະ ປ່ອຍເພິ່ນເຮັດໄປ ເຮົາກໍຢູ່ພໍເຮົາແລ້ວກໍພໍ ມັນກໍຢູ່ບໍ່ດົນແລ້ວເນາະ. ເມື່ອເຮົາໄປໃສ ເຂົາເຈົ້າຖາມເຮົາ ໄປເມືອງເກົ່າ ໂອ້ຍ ເວົ້າຊື່ໄປນີ້ກໍຊິຜິດໃຈພີ່ນ້ອງເມືອງເກົ່າບໍລິຄັນບໍ່ບຸນີ້ເນາະ. ຢ່າຜິດໃຈເດ້ ເວົ້າຕາມຈິງ ເຂົາເຈົ້າເວົ້າເອງ. ອາຈານ ເພິ່ນວ່າ ວັດຂ້ານ້ອຍນີ້ນະ 600 ໝູ່ບ້ານນີ້ 600 ຫຼັງຄາພຸ້ນນະອາຈານ ເປັນຫຍັງຄືບໍ່ມີພະມາຢູ່ບໍ່ແກ່ນຈັກຄົນ? ອົງໃດມາຢູ່ກໍບໍ່ແກ່ນບ້ານອັນນີ້ນະ. ຖາມອາດຕະມາວ່າ ອາດຕະມາຕອບແລ້ວຈະຄຽດເດ້. ຕ້ອງເບິ່ງຕົວເອງແດ່ ໂຍມກໍໄດ້ຫັ້ນນະ. ທຸກຄົນຢູ່ບ່ອນໃດເຂົາຕ້ອງການຄວາມສຸກ. ຄັນຢູ່ແລ້ວບໍ່ມີຄວາມສຸກ ເຂົາບໍ່ຢາກຢູ່ ແມ່ນບໍ່? ຕິແຕ່ຍາຄູ ເຂົາຖວາຍສັງຄະທານມາຍາມໃດ ຮວບໝົດອັນບ້ານນັ້ນກໍໄດ້ ແບ່ງໃຫ້ຍາຄູໜ້ອຍໜຶ່ງ ແລ້ວໃຜຊິໄປຢູ່ນຳເຈົ້າລະ ແມ່ນບໍ່? ວັດວາອາຮາມບໍ່ໃຫ້ເຂົາ ມື້ກຳຈັ່ງເຫັນເທື່ອໜຶ່ງ ຍາດໂຍມກໍໄດ້ ແລ້ວໃຜຊິໄປຢູ່ລະ ແມ່ນບໍ່? ບໍ່ຄືນາຄາມໃດ໋ ບໍ່ມາອາດຕະມາກໍຢູ່ນາຄາມນີ້ນະ ໄປຢູ່ວັດນາຄາມທີແລກອະ ອາດຕະມາສັງເກດເລີຍເດີ ອາດຕະມາໄປຢູ່ຫ້າອົງທີແລກ ເອົາຈົວນ້ອຍໄປຢູ່ນຳສາມ ໄປຢູ່ຫ້າອົງ ດີແຕ່ແມ່ອອກກອງຈັນກັບແມ່ອອກແປະ ເພິ່ນອີ່ຕົນ ເພິ່ນຊື້ລົດຕູ້ຕີເຈ້ຍມາໃໝ່ໆ ລົດຕູ້ກໍຊິແມ່ນຫຼາຍມື້ແລ້ວແຫຼະ ແຕ່ເຂົາໄປເຮັດສີໃໝ່ໃຫ້ ຕີເຈ້ຍມາໃໝ່ໆເລີຍ ໃຫ້ພໍ່ອອກໄປຂັບພາບິນທະບາດ ບິນທະບາດມື້ທີແລກນີ້ 80 ກວ່າຄົນແມ່ອອກ ພະຫ້າອົງ 80 ກວ່າຄົນໃສ່ບາດ. ໂອ້ ດີໃຈເລີຍ ອາດຕະມາກໍ ປ້າ ແຖວບ້ານນີ້ໃສ່ບາດດີເລີຍ ເຫຼືອຕະຫຼອດອາຫານນັ້ນນະ. ດົນໄປ ດົນໄປ ພະຫຼາຍຂຶ້ນເດ້ເນາະ ດຽວນີ້ເຫຼືອແປດຄົນ ດຽວນີ້ ຈາກ 80 ກວ່າຄົນ. ຕອນນັ້ນພະຫ້າອົງ ດຽວນີ້ພະ 60 ອົງ ອາດຕະມາວ່າ ບ້ານປາຕື່ນນ້ຳ ອັນນີ້ ມັນໄກໝູ່ບ້ານ ຍາດໂຍມກໍເລີຍບໍ່ຄ່ອຍເຂົ້າວັດ ບໍ່ຄືບ່ອນອື່ນ ບໍ່ໄດ້ໄປເພັນຈັກເທື່ອ ອັນຍາດໂຍມ ວັດບ້ານນາແຂນີ້ນະ ໄປບິນທະບາດໄດ້ສ່ຳໃດກໍແມ່ນສ່ຳຫັ້ນເນາະ. ແຕ່ວ່າອາດຕະມານີ້ບໍ່ໄດ້ເອົາເລື່ອງການຢູ່ການກິນເປັນປະມານ. ອາດຕະມານຶກແຕ່ວ່າເຮັດຈັ່ງໃດເຮົາຈະເຜີຍແຜ່ທຳຄຳສອນໄດ້ເທົ່ານັ້ນ. ອັນເລື່ອງອື່ນມັນເປັນເລື່ອງລອງທັງໝົດ. ກໍເລີຍຢູ່ໄດ້ອາດຕະມາ ຢູ່ໃສອາດຕະມາກໍຢູ່ໄດ້ ເພາະວ່າຈຸດປະສົງຂອງການຢູ່ໃນສາສະໜານີ້ຄືຢາກເຜີຍແຜ່ທຳມະ. ອາດຕະມາກໍເລີຍບໍ່ຄ່ອຍເມື່ອຍຄັນໄດ້ໄປເທດ. ຫຼາຍໆຄົນມານິມົນ ອາຈານນິມົນໄປສັນຢູ່ເຮືອນຂ້ານ້ອຍເດ້. ມີແຕ່ສັນວ່າແມ່ອອກ ອາດຕະມາລອງຄິດເບິ່ງກ່ອນເດີ. ອາຈານນິມົນໄປເທດ ຢູ່ໃສ? ຢູ່ກຸງເທບກໍໄປ ປາກເຊກໍໄປ ພຸ້ນ ຊຽງລາຍກໍໄປ ຫົງສາກໍໄປ. ຄັນໄປເທດ ຄັນສັນເຂົ້ານີ້ ພວກຈົວນ້ອຍເຂົາບິນທະບາດມາແບ່ງໃຫ້ສັນຢູ່ຫັ້ນນະ ກໍອີ່ມຢູ່ ຢູ່ວັດກໍໄດ້ ສັນກັບແຈ່ວກັບປົ່ນນຳເຂົາເຈົ້າກໍອີ່ມຢູ່ຫັ້ນນະ. ຈຸດມຸ່ງໝາຍກໍຄືການເຜີຍແຜ່ທຳມະເນາະ ມັນກໍເລີຍພໍຢູ່ໄດ້. ຄັນຄືຢູ່ບ່ອນອື່ນນີ້ເຂົາບໍ່ຢູ່ແລ້ວແຫຼະ. ຄັນຊັ້ນນີ້ບ້ານກໍສຳຄັນຄືກັນເດ້ ບໍ່ເອົາຈິດໃສ່ໃຈນຳຄູບາອາຈານເລີຍ ໂອ້ ຄູບາອາຈານກໍຢູ່ບໍ່ໄດ້ເດ້ ຢູ່ບໍ່ໄດ້. ຄັນບ້ານເອົາໃຈໃສ່ດີ ຄູບາອາຈານກໍຢູ່ໄດ້ເນາະ. ຄັນຊັ້ນບ້ານກໍຕ້ອງເບິ່ງບ້ານນຳວ່າ ເອົາຈິດໃສ່ໃຈນຳບໍ່ ຄູບາອາຈານມາຢູ່ນຳເຮົາຫັ້ນນະ. ບໍ່ແມ່ນຈົ່ມແຕ່ວ່າເພິ່ນມາຢູ່ ຢູ່ບໍ່ແກ່ນ ບໍ່ຮອດ 3-4 ເດືອນກໍໄປແລ້ວ. ກໍແນວຕົວເອງບໍ່ເບິ່ງຕົວເອງເນາະ ຢາກໃຫ້ແຕ່ຄູບາອາຈານມາຢູ່. ມັນເຂົ້າໂວຫານວ່າ ເຈົ້າອາວາດຢູ່ບ້ານ ສົມພານຢູ່ວັດ ໃຫ້ຂ້ອຍໄປເຝົ້າວັດຊື່ໆ ກວາດຂີ້ເຫຍື້ອໃຫ້ເຈົ້າ. ຂ້ອຍກໍບໍ່ຢາກເຮັດແລ້ວແມ່ນບໍ່? ຢາກເຮັດບໍ່? ພໍອອກທາງຫຼັງຫັ້ນນະ ຢາກໄປບວດແບບນີ້ ຮະ ໄປບວດເຝົ້າວັດນີ້ນະ. ຈະສ້າງກຸຕິຫຼັງໜຶ່ງ ຂໍອະນຸຍາດບ້ານເຂົາເດ້ວ່າ ຄັນເຂົາບໍ່ອະນຸຍາດແລ້ວບໍ່ໄດ້ສ້າງ. ໂອ້ຍ ກະແນວນີ້ແຫຼະ ກະບໍ່ຢາກຢູ່ ຜູ້ໃດກະບໍ່ຢາກຢູ່ຫັ້ນແຫຼະ. ອັນບ່ອນຢູ່ຕົວເອງໄດ້ຂໍໝູ່ເອົາແທ້ວ່າ ໝູ່ກະບໍ່ເລີຍບໍ່ຢາກໃຫ້ເຮັດເນາະ ມັນກະຢູ່ບໍ່ໄດ້. ອັນເດີ ບ້ານໃນວັດ ວັດໃນບ້ານອາໄສກັນຄຽງຄູ່ເດ້. ຄັນມີແຕ່ຍາຄູພັດບໍ່ມີ ແມ່ອອກຄ້ຳ ຍາຄູເຈົ້າຊິນາຍແໜ່. ເຕັມທີມີແມ່ອອກແລ້ວພັດເຂີນຂາດຄູບາ ປະເພນີເຄີຍມີມາ ຊິເສື່ອມຂອງໝອງເສົ້າ. ສິນທຳຫາຍກ້ຽງເໝິດແຫຼະ ຍາດໂຍມເອີຍ ຄັນບໍ່ມີຍາຄູແມ່ນບໍ່? ວັດບໍ່ມີຜູ້ເຝົ້າ ຊິກາຍເປັນປ່າເຫຼົ່າເດີ. ສາສະໜາຄຳສອນຂອງພະພຸດທະເຈົ້າຊິໄປສົ້ນຢູ່ບ່ອນໃດລະບັດນີ້? ຈັ່ງຊັ້ນຊ່ອຍກັນໄດ້. ໄທບ້ານໃດກໍຕ້ອງໄປເບິ່ງຄູບາອາຈານບ້ານເຮົາ ເຮົາສະໜັບສະໜູນເພິ່ນດີພໍແລ້ວບໍ່? ຫຼືວ່າເຮົາປ່ອຍປະລະເລີຍເພິ່ນ? ຄັນປ່ອຍປະລະເລີຍເພິ່ນ ເພິ່ນກໍບໍ່ມີກຳລັງໃຈໃນການຈະດູ. ບາງຄົນນີ້ກໍຢາກສິກຢູ່ເດ້ແມ່ອອກ ແຕ່ວ່າ ໂອ້ຍ ນຶກເຖິງແມ່ອອກນັ້ນກໍ ໂອ້ ເພິ່ນເສຍສະຫຼະເພື່ອເຮົາແທ້ເນາະ. ພໍ່ຕູ້ນັ້ນເພິ່ນກໍເບິ່ງແມ້ ເພິ່ນບໍ່ໄດ້ຢູ່ບໍ່ໄດ້ເຊົາ ອັນເຮັດນຳເຮົານີ້. ໂອ້ຍ ຢ່າແຫຼະ ຢູ່ຕໍ່ ຢູ່ໄດ້ເດ້ ຄັນຍ້ອນຄວາມຮັກຄວາມແພງກັນນີ້ນະ ຢູ່ຕໍ່ໄດ້ເນາະ. ອັນນີ້ແບບນີ້ ເວົ້າສູ່ຟັງເພີ່ມເຕີມວ່າເປັນແບບນີ້ ຈັ່ງຊັ້ນເດີ. ເຮົາຕ້ອງອາໄສຄູບາອາຈານນີ້ແຫຼະເທດສອນ ຈັ່ງເຫັນວ່າ ໂອ້ ບາບເປັນບາບ ບຸນເປັນບຸນ. ເມື່ອເຫັນບາບເປັນບາບ ເຫັນບຸນເປັນບຸນແລ້ວ ເຮົາກໍຈະລະຄວາມຊົ່ວທີ່ເປັນບາບນັ້ນ ສະມາທານປະພຶດໃນບຸນກຸສົນ. ມັນກໍຈະເປັນເຫດໃຫ້ພວກເຮົານີ້ໄດ້ປະສົບແຕ່ຄວາມສຸກຄວາມຈະເລີນ. ຫາວິທີການຊ່ອຍກັນ. ບາງຄົນເຂົາສະຫຼາດ ສະຫຼາດ ບາງຄົນຫາແຕ່ວິທີເຮັດບຸນ. ອາດຕະມາເຫັນຍາດໂຍມບາງຄົນ ວັນເກີດລູກວ່າຊັ້ນ ນິມົນຄູບາອາຈານໄປເຮືອນໄປເທດ ເຮັດບຸນ ໃຫ້ລູກໃຫ້ຫຼານໄດ້ຟັງທຳ. ວັນເກີດຫຼານກໍໄປ ຫາອຸບາຍນະ. ອາດຕະມາວ່າແມ່ອອກແຖວນີ້ບໍ່ເຮັດດອກ ນອກຈາກ Happy Birthday to you ເນາະ ແມ່ນບໍ່? ແມ່ອອກບາງຄົນບໍ່ແມ່ນເດ້ ຫາແຜນ ຫາແຜນໃຫ້ໄດ້ເຮັດບຸນ. ສະໄໝພຸດທະການມີເສດຖີຄົນໜຶ່ງ ຊື່ວ່າອະນາຖະປິນດິກະເສດຖີ. ລາວມີຫຼານນ້ອຍຂອງລາວ ຫຼານນ້ອຍຜູ້ນີ້ນີ້ນະ ລາວຊື້ຕຸກກະຕາແປ້ງມາໃຫ້ ຫຼິ້ນໄປຫຼິ້ນມາກໍ ລູກຂ້ອຍ ລູກຂ້ອຍ ເພິ່ນລະຮັກຕຸກກະຕາຄືລູກແທ້ ບັດນີ້ເດັກນ້ອຍຊິໄປຮູ້ຫຍັງເນາະ. ມື້ໜຶ່ງຕຸກກະຕາຕົກແຕກ ລາວກໍໄຫ້ ໄຫ້ວ່າ ລູກຂ້ອຍຕາຍແລ້ວ ລູກຂ້ອຍຕາຍແລ້ວຢູ່ ຜູ້ໃດໄປອ່ອຍກໍບໍ່ເຊົາ. ກໍເລີຍໄປບອກອະນາຖະປິນດິກະເສດຖີ. ອະນາຖະປິນດິກະເສດຖີກໍເລີຍມາ ເປັນຫຍັງຫຼ້າເອີຍ? ໂອ້ຍ ພໍ່ຕູ້ເອີຍ ລູກຂອງຫຼານຕາຍວ່າຊັ້ນ. ຫຼານກໍເລີຍຮ້ອງໄຫ້ເສຍໃຈຢູ່ແບບນີ້. ບໍ່ເປັນຫຍັງ ບໍ່ເປັນຫຍັງຫຼ້າ ດຽວພໍ່ຕູ້ຊິພາເຮັດບຸນແຈກເຂົ້າຫາ. ຈັ່ງໃດ? ອາໄສເຫດການນັ້ນນະ ນິມົນພະສົງມາຮັບທານ ນິມົນພະພຸດທະເຈົ້າມາຮັບທານ. ຕ້ອງໄດ້ຕຸກກະຕາແປ້ງແຕກໃຫ້ໄດ້ເຮັດທານ ໄດ້ເຮັດບຸນກຸສົນ. ພະພຸດທະເຈົ້າກໍເລີຍເວົ້າວ່າ ຍັງກິນຈາຣຳມະນັງກັດຕະວາ ບຸກຄົນຜູ້ບໍ່ຂີ້ຖີ່ນີ້ນະ ຍ່ອມຫາອາລົມຢ່າງໃດຢ່າງໜຶ່ງ ເຫດຢ່າງໃດຢ່າງໜຶ່ງ ໃຫ້ຕົວເອງໄດ້ໃຫ້ທານ ປາລົບເທວະດາຜູ້ສິງສະຖິດຢູ່ໃນບ້ານເຮືອນແດ່ ແລ້ວເຮັດບຸນອຸທິດໃຫ້ ປາລົບຍາດຜູ້ຕາຍໄປແດ່ ຫຼືນຶກເຖິງທ້າວຈາຕຸມະຫາລາດທັງສີ່ແດ່ ແລ້ວເຮັດບຸນອຸທິດໃຫ້ເຂົາ. ຊົນທັງຫຼາຍເຫຼົ່ານັ້ນກໍຍ່ອມເປັນຜູ້ທີ່ເຂົາບູຊານຳ ແລະ ຜູ້ໃຫ້ທານນັ້ນຍ່ອມບໍ່ໄຮ້ຜົນນຳ. ພະພຸດທະເຈົ້າເວົ້າໄວ້ແບບນີ້. ຫາເລື່ອງເຮັດບຸນ ຫາແຕ່ເລື່ອງເຮັດບຸນ ອັນຄົນທີ່ເຂົາສະຫຼາດຫັ້ນນະ. ໃຫ້ພວກເຮົານີ້ ໝູ່ຊວນເຮັດບຸນ ເຫັນຖ້າບໍ່ໄດ້ຍິນພວກເຮົາເນາະ. ບຳບັດລາງຜູ້ລາງຄົນນີ້ ຫາແຕ່ວິທີໃຫ້ໄດ້ເຮັດບຸນ ແຕ່ວ່າຫາຍາກນະຄົນແບບນັ້ນ. ຍ້ອນຫຍັງເຂົາຈຶ່ງເຮັດເປັນ? ເຂົາສະຫຼາດ ເຂົາຟັງທຳມາດີ ເຂົາຟັງທຳມາດີ ເຂົາເລີຍຫາແຕ່ອຸບາຍເຮັດກຸສົນຄຸນງາມຄວາມດີ ກໍຍ້ອນໄດ້ຍິນໄດ້ຟັງທຳນັ້ນແຫຼະ. ພວກເຮົາຄືກັນນັ້ນແຫຼະເນາະ ຢາກຮູ້ວ່າອັນໃດເປັນບຸນເປັນບາບແທ້ ພວກເຮົາກໍຕ້ອງຟັງທຳ ງ່ຽນຫູລົງຟັງທຳເດີ້ ງ່ຽນຫູລົງຟັງທຳກໍຈະໄດ້ປະໂຫຍດ. ພະພຸດທະເຈົ້າກໍເລີຍເວົ້າແບບນີ້ ຄົນຊົ່ວຍ່ອມເຫັນຄວາມຊົ່ວວ່າເປັນຄວາມດີ ຕາບໃດທີ່ຄວາມຊົ່ວຍັງບໍ່ສົ່ງຜົນ. ແຕ່ເມື່ອໃດຄວາມຊົ່ວສົ່ງຜົນແລ້ວ, ຄົນຊົ່ວນັ້ນຍ່ອມເຫັນບາບວ່າຊົ່ວແທ້. ຕົງກັນຂ້າມບາດນີ້ ພັດທະໂລປິ ປັດສະຕິປາປັງ ຄົນດີນີ້ນະ ຍ່ອມເຫັນຄວາມດີວ່າເປັນຄວາມຊົ່ວ ເພິ່ນວ່າ. ຍາວະພັດທະລັງນະປັດສະຕິ ຕາບໃດກໍຕາມທີ່ຄວາມດີນັ້ນຍັງບໍ່ສົ່ງຜົນ. ເຮັດດີເອົາແທ້ເອົາວ່າ ຍັງທຸກຄືເກົ່າຢູ່ ບາງຄົນນະ. ປາກົດວ່າທຸລະກິດການງານກໍແຮ່ງຂີ້ຮ້າຍກວ່າເກົ່າຊ້ຳ. ລູກເຕົ້າກໍແຮ່ງເວົ້າບໍ່ຟັງຄວາມກວ່າເກົ່າຊ້ຳບາງເທື່ອ. ບາງເທື່ອກໍໂລກໄພໄຂ້ເຈັບແຮ່ງເປັນແຮງກວ່າເກົ່າ. ມັນຄືເປັນແບບນີ້ ເຮັດຄວາມດີປານນີ້ ມັນບໍ່ມີຜົນບໍ ຄວາມດີ? ບາງເທື່ອກໍເປັນແບບນີ້ ຕອນມັນຍັງບໍ່ສົ່ງຜົນ. ແຕ່ມື້ໃດກໍຕາມ ຄວາມດີໄດ້ໂອກາດສົ່ງຜົນ, ຄົນດີຍ່ອມເຫັນວ່າ ໂອ້ ຄວາມດີນີ້ເປັນຄວາມດີແທ້ ເປັນຄວາມຈະເລີນແທ້. ອາດຕະມາກໍເລີຍມັກເວົ້າໃຫ້ຍາດໂຍມຟັງເລື້ອຍໆ ຢ່າທໍ້ແທ້ເດີ ເຮັດກຸສົນຄຸນງາມຄວາມດີນີ້ນະ. ເຖິງແຮ່ງເຮັດແຮ່ງທຸກກະຢ່າ ຢ່າທໍ້ແທ້. ບໍ່ແມ່ນແຕ່ເຮົາດອກ ທີ່ເຮັດດີແລ້ວມັນໄດ້ປະສົບຄວາມເສື່ອມຫັ້ນນະ. ແຕ່ວ່າຄວາມເສື່ອມນັ້ນ ມັນບໍ່ແມ່ນຜົນຂອງຄວາມດີ ມັນເປັນຜົນຂອງຄວາມບໍ່ດີ. ອາດຕະມາເລີຍມັກເວົ້າເລື່ອງຂອງອະນາຖະປິນດິກະເສດຖີໃຫ້ຍາດໂຍມທັງຫຼາຍຟັງ. ທ່ານອະນາຖະປິນດິກະເສດຖີນີ້ນະ ເປັນເສດຖີໃຫຍ່ຢູ່ເມືອງສາວັດຖີນັ້ນແຫຼະ. ນິມົນພະເຂົ້າໄປສູ່ຕະກຸນມື້ລະເປັນພັນໆ. ເປັນພະໂສດາບັນ ມີຈາຄະສະຫຼະໄດ້ພົ້ນ, ມີສັດທາຢ່າງລົງໝັ້ນໃນພະລັດຕະນະໄຕ. ເຮັດດີຢູ່ແບບນີ້ແມ່ນບໍ່? ເຮັດດີຢູ່ແບບນີ້. ປາກົດວ່າຊັບທີ່ໄປຝັງໄວ້ ຖືກນ້ຳເຊາະເຈື່ອນໜີຊ້ຳ. ມັນຄືເປັນແບບນີ້. ເຮັດດີປານນີ້ ຄົນທີ່ມາຢືມເງິນໄປລົງທຶນ ໂກງໄປເລີຍ. ເປັນຫຍັງເຮັດດີມັນຄືເປັນແບບນີ້? ເຮັດດີບໍ່ໄດ້ດີບໍ່ແບບນີ້ນະ? ບໍ່ແມ່ນ. ອະນາຖະປິນດິກະເສດຖີນີ້ລາວກໍດີ ແຕ່ວ່າມັນເສື່ອມຢູ່ຄືເກົ່າ. ໃນເຮືອນລາວມີເທວະດາຕົນໜຶ່ງ. ເທວະດາຕົນນີ້ເປັນມິດສາທິດຖິ. ເວລາພະສົງເຂົາເຈົ້າເຂົ້າໄປສູ່ເຮືອນຂອງລາວນີ້ ເທວະດາຕ້ອງຫອບລູກໜີ ເພາະດ້ວຍເດດຂອງຜູ້ມີສິນນະ ຕ້ອງຫອບລູກລົງຈາກເຮືອນລາວ. ລາວກໍເລີຍຢາກໃຫ້ພະພຸດທະເຈົ້ານີ້ບໍ່ເຂົ້າມາສູ່ສະຖານທີ່ຂອງລາວ, ຢາກໃຫ້ພະສົງບໍ່ເຂົ້າມາສູ່ສະຖານທີ່ຫັ້ນ. ລາວລຳບາກ ກໍເລີຍບອກວ່າ ມື້ໜຶ່ງກ່ອນຊິໄປສອນເສດຖີນີ້, ແຕ່ຕອນນີ້ສອນບໍ່ໄດ້ດອກ, ລາວຍັງລວຍຢູ່, ໃຫ້ລາວທຸກກ່ອນ ຂ້ອຍຈັ່ງໄປສອນ. ຊິໄດ້ ທີນີ້ເສດຖີທຸກລົງອະ ກໍເລີຍໄປປາກົດໂຕໃຫ້ເສດຖີເຫັນ. ເສດຖີກໍເລີຍຖາມ ແມ່ນໃຜນໍ? ຂ້ອຍເປັນເທວະດາທີ່ສິງສະຖິດຢູ່ຊຸມປະຕູເຮືອນເຈົ້າຫັ້ນແຫຼະ. ທ່ານມາເຮັດຫຍັງ? ຂ້ອຍຢາກມາໃຫ້ໂອວາດເຈົ້າ. ເອົາ ລອງເວົ້າມາເບິ່ງດູໂອວາດນັ້ນນະ. ທ່ານເສດຖີ, ຍ້ອນເຈົ້າໃຫ້ທານແກ່ພະສະມະນະໂຄດົມ, ແກ່ສາວົກຂອງພະສະມະນະໂຄດົມຫຼາຍໂພດ, ກໍເລີຍເປັນເຫດໃຫ້ຊັບສົມບັດເຈົ້ານີ້ເສື່ອມສິ້ນພິນາດໄປ. ຫາກເຈົ້າເລີກລົ້ມການໃຫ້ທານແກ່ພະສະມະນະໂຄດົມ, ແກ່ສາວົກຂອງພະສະມະນະໂຄດົມ, ຊັບສົມບັດເຈົ້າຈະມີຄືເກົ່າ. ເຊົາເຮັດບຸນຊະ. ໂອ້ ເທວະດາໄປເວົ້າແບບນີ້ແມ່ນບໍ່? ເປັນຈັ່ງໃດພວກເຮົາ ຄັນເຫັນເທວະດາມາເວົ້າປານນັ້ນ? ໂອ້ຍ ກໍເຊື່ອແທ້ເຊື່ອວ່າແຫຼະພວກເຮົາເນາະ ແມ່ນບໍ່? ຂະໜາດໝໍດູທ້ວງບາດດຽວ ເຊື່ອເອົາແທ້ເອົາວ່າແລ້ວ. ຄັນເທວະດາມາປາກົດໂຕປານນັ້ນ ກໍແຮ່ງເຊື່ອແຫຼະ ແມ່ນບໍ່? ແຕ່ເສດຖີບອກວ່າ ໝົດເທົ່ານີ້ບໍ່ໂອວາດເຈົ້າ? ແມ່ນແລ້ວ. ຄັນໝົດສ່ຳນີ້ແຫຼະ ບໍ່ຕ້ອງຢູ່ເຮືອນຫຼັງນີ້ອີກ, ໜີໄປຈາກເຮືອນຂ້ອຍ. ເທວະດາກໍຍັງໄດ້ໜີອະ ຖືກລາວໄລ່ໃຫ້ໜີອະ. ຫອບລູກຫອບເຕົ້າໜີເລີຍ ບໍ່ມີບ່ອນຢູ່, ຖືກພະອະລິຍະເຈົ້າຂັບໃຫ້ໜີ. ໄປຫາໃຜຊ່ອຍ ເຂົາກໍບໍ່ຊ່ອຍ. ເຈົ້ານີ້ປາກບໍ່ດີເອງ, ຜູ້ໃດກໍຊ່ອຍເຈົ້າບໍ່ໄດ້ດອກ, ຕາຍຍ້ອນປາກເຈົ້ານີ້ແຫຼະ. ເຂົາບໍ່ຢາກຊ່ອຍ. ຈົນເດືອດຮ້ອນໄປຮອດທ້າວສັກກະເທວະລາດ. ທ້າວສັກກະເທວະລາດກໍບອກວ່າ ຂ້ອຍຊ່ອຍບໍ່ໄດ້, ແຕ່ຂ້ອຍມີວິທີ ໃຫ້ເຈົ້າລອງເຮັດເບິ່ງເດີ. ຊັບຂອງເສດຖີນີ້ນະ ຖືກນ້ຳເຊາະເຈື່ອນລົງໄປ, ໃຫ້ເຈົ້າໄປເອົາຄືນມາສູ່ຄັງເຂົາ. ຊັບທີ່ບໍ່ມີເຈົ້າຂອງຢູ່ໃຕ້ມະຫາສະໝຸດໃຫ້ເຈົ້າໄປເອົາມາໄວ້ເຮືອນຄັງລາວອີກ ແລ້ວເຈົ້າໄປຂໍຂະມາລາໂທດລາວ ລາວຈະອົດໂທດໃຫ້ເຈົ້າ. ເທວະດາກໍເຮັດຕາມຢູ່ເດ້ ໄປຂົນຊັບຂອງລາວມາໄວ້ຄືນ ໄປຫາລາວ ໄປຂໍໂທດລາວ ລາວກໍບອກວ່າ ຂ້ອຍຈະບໍ່ອົດໂທດໃຫ້ ຂ້ອຍຈະບໍ່ອົດໂທດໃຫ້ ນອກຈາກເຈົ້າຈະໄປຂໍໂທດພະພຸດທະເຈົ້າ ນອກຈາກເຈົ້າຈະໄປຂໍໂທດພະພຸດທະເຈົ້າ. ຄວາມຈິງແລ້ວເພິ່ນບໍ່ພະຍາບາດມາດຮ້າຍຜູ້ໃດດອກ ພະອະລິຍະເຈົ້າຫັ້ນນະ ບໍ່ຜູກໂກດຜູ້ໃດດອກ ແຕ່ວ່າຢາກໃຫ້ເທວະດາເຂົ້າໄປຫາພະພຸດທະເຈົ້າແລ້ວໄດ້ຟັງທຳ ໄອ້ຈຸດມຸ່ງໝາຍນະ ກໍເລີຍໄປ. ເທວະດາກໍໄປຂໍຂະມາພະພຸດທະເຈົ້າ ພຸດທະເຈົ້າກໍສະແດງທຳໃຫ້ຟັງ ບັນລຸເປັນພະໂສດາບັນຊ້ຳ ກາຍເປັນສຳມາທິດຖິໄປເນາະ. ເສດຖີນີ້ກໍຄືກັບມາມີເງິນມີທອງຄືເກົ່າ ໄດ້ໃຫ້ທານຄືເກົ່າ. ຄວາມດີສົ່ງຜົນບັດນີ້ ເຫັນວ່າມັນເປັນຄວາມດີແທ້. ສະນັ້ນ ບໍ່ແມ່ນແຕ່ພວກເຮົາທີ່ເຮັດຄວາມດີແລ້ວ ເປັນເຫດໃຫ້ມີເຫດຢ່າງໃດຢ່າງໜຶ່ງນີ້ເກີດຂຶ້ນ ເຮັດໃຫ້ພວກເຮົານີ້ນະ ໄດ້ຮັບທຸກ ໄດ້ຮັບຄວາມເສື່ອມສິ້ນ ໄດ້ຮັບຄວາມພິນາດ. ແມ້ແຕ່ນີ້ ພະອະລິຍະເຈົ້າເຮັດບຸນປານນີ້ກໍຍັງເປັນ ແມ່ນບໍ່? ຄັນຊັ້ນຢ່າທໍ້ແທ້ທໍ້ຖອຍໃນການເຮັດກຸສົນຄຸນງາມຄວາມດີ. ອຸປະສັກຫຼາຍແທ້ ເຮົາກໍເຮັດດີຢູ່ນາ ຄືມີແຕ່ອຸປະສັກ ມີແຕ່ແນວຂັດແນວຂວາງ. ເອົ້າ ເຈົ້າກໍເຮັດບໍ່ດີໄວ້ໃນອະດີດ ມັນກໍເໝາະສົມແລ້ວແຫຼະ ທີ່ເຈົ້າຖືກຂັດຖືກຂວາງ ທີ່ເຈົ້າຕ້ອງປະສົບຄວາມເສື່ອມໄປ ສົມແລ້ວ. ອາດຕະມາກໍສົມເພດເວທະນາຕົວເອງຢູ່ເດ້ ບາງເທື່ອກໍໄດ້ ບາງເທື່ອກໍນຶກນ້ອຍໃຈ ໂອ້ຍ ມັນຊິໄປນ້ອຍໃຈອີ່ຫຍັງ ກໍເຈົ້າເຮັດຄວາມຊົ່ວມາເອງນະ ເຈົ້າກໍເປັນແບບນີ້ແຫຼະແຕ່ກ່ອນຫັ້ນນະ ກໍເລີຍຕ້ອງປະສົບແບບນີ້ຄືກັນ ມັນສົມເຫດສົມຜົນແລ້ວແຫຼະ. ບາງເທື່ອເຮົາຄິດໄດ້ແຕ່ດ້ານດຽວ ມັນກໍເລີຍບໍ່ພໍໃຈເດ້ ແຕ່ຄິດໃຫ້ດີແລ້ວ ມັນບໍ່ແມ່ນດອກ ມັນສົມເຫດສົມຜົນທີ່ສຸດເລີຍ ມັນສົມເຫດສົມຜົນທີ່ສຸດ ໂດຍທີ່ສຸດແມ້ແຕ່ພະພຸດທະເຈົ້າ ຍາດໂຍມ ອາດຕະມາຖາມຍາດໂຍມເບິດສູ່ຄົນ ພະພຸດທະເຈົ້າດີບໍ່? ດີ ດີໂດຍສ່ວນດຽວແມ່ນບໍ່? ແຕ່ເປັນຫຍັງພະພຸດທະເຈົ້າຖືກພະເທວະທັດກິ້ງຫີນໄປທັບພະອົງ? ພະພຸດທະເຈົ້າກໍເຮັດຄວາມຊົ່ວມາໃນອະດີດນະ ເປັນຫຍັງຖືກຄົນຈ້າງໄປດ່າ 7 ມື້ ດ່າພະພຸດທະເຈົ້ານີ້ ເປັນຫຍັງຄືເປັນນັ້ນ? ເອົ້າ ເຄີຍດ່າຜູ້ອື່ນມາ ເຄີຍເວົ້າຄຳຫຍາບຄາຍຕໍ່ຜູ້ອື່ນມາ ເປັນຫຍັງຄືຖືກນາງຈິນຈະມານາວິກາໄປກ່າວຕູ່ວ່າມີລູກກັບເພິ່ນ? ໄປກ່າວຕູ່ຄົນອື່ນມາໃນອະດີດນະ ມັນກໍຕ້ອງເປັນແບບນີ້ແຫຼະ. ເປັນຫຍັງເຂົາຈຶ່ງດ່າວ່າຢູ່ຕະຫຼອດ? ເຄີຍໄປເຮັດບໍ່ດີກັບຄົນອື່ນ. ສົມເຫດສົມຜົນບໍ່ລະ? ສົມເຫດສົມຜົນແລ້ວ. ແຕ່ບອກວ່າພະພຸດທະເຈົ້າບໍ່ດີບໍ່? ດີ. ເຮັດດີໂດຍສ່ວນດຽວ ພະພຸດທະເຈົ້າປະກອບແຕ່ປະໂຫຍດເກື້ອກູນແກ່ຄົນອື່ນ. ແຕ່ເວລາຄວາມຊົ່ວມັນສົ່ງຜົນ ມັນບໍ່ສົນວ່າເຈົ້າຈະເປັນໃຜ. ເຈົ້າຈະເປັນທ້າວພະຍາມະຫາກະສັດ ຂ້ອຍກໍບໍ່ສົນ. ເຈົ້າຈະເປັນພະອິນພະພົມ ຂ້ອຍກໍບໍ່ສົນ. ເຈົ້າຈະເປັນພະພຸດທະເຈົ້າ ຂ້ອຍກໍບໍ່ສົນຄືກັນ. ໄອ້ຄວາມຊົ່ວນີ້ມັນບໍ່ໄດ້ສົນໃຜເລີຍ. ອັນຊັ້ນລະວັງເດີ ອັນຜູ້ໃດມັກຄິດວ່າຄວາມຊົ່ວຄືບາບ ບໍ່ໄດ້ຂີ່ຊ້າງສູບຢານະ ດຽວມັນຊິຂີ່ລົດເບັ້ນພົກ M16 ມາພຸ້ນໃດ໋. ມັນຊິບໍ່ໄດ້ຂີ່ຊ້າງສູບຢາເດ້ ຊຸມື້ນີ້ມັນຕິດຈະຫຼວດເດີ ລະວັງເດີ. ມັນຕິດຈະຫຼວດໃດ໋. ເຊົາຊະພວກເຮົາເນາະ. ຄິດບໍ່ດີຂຶ້ນມາ ຟ້າວຮູ້ມັນ ບໍ່ດີແລ້ວ ຄິດອັນນີ້ ຟ້າວເຊົາມັນ. ເວົ້າບໍ່ດີອອກໄປ ຟ້າວຮູ້ໂຕວ່າ ມັນເວົ້າບໍ່ດີແລ້ວ ຟ້າວຢຸດມັນ. ເຮັດບໍ່ດີອອກໄປ ຟ້າວຮູ້ໂຕເລີຍ ຟ້າວຢຸດມັນຊະ. ຢ່າປ່ອຍໃຫ້ມັນລຸກລາມ. ຄັນມັນລຸກລາມແລ້ວ ໂອ້ ຈຳດິນອີ່ຫຼີເດ້. ເວລາມັນເຮັດເຮົາກໍໄດ້ ຄວາມຊົ່ວນີ້ ມັນຫຼິ້ນງານເຮົານີ້ທຸກທໍລະມານອີ່ຫຼີເນາະ. ເອົາລະເນາະ ຊິເວົ້າທຳມະສ່ຳນີ້ແຫຼະ ເພາະວ່າເພິ່ນແຈ້ງມາວ່າມີເວລາຮອດ 9 ໂມງເຄິ່ງ ດຽວຍາດໂຍມຊິບໍ່ໄດ້ຖາມບັນຫາ. ເຫຼືອເວລາອີກເຄິ່ງຊົ່ວໂມງ ໃຫ້ຍາດໂຍມໄດ້ໂອກາດຖາມບັນຫາ. ເມື່ອຄືນນີ້ຖາມເພິ່ນເນາະ ຈົນ 11 ໂມງປາຍຫວາ ເກືອບ 12 ໂມງຫວາ. ໂອ້ ເຊີນເພິ່ນເມື່ອຄືນນີ້. ມື້ນີ້ເອົາໜ້ອຍໆ. ມີຜູ້ໃດສົນໃຈຢາກຈະຖາມອີ່ຫຍັງ ຍົກມືຂຶ້ນເດີ ເພິ່ນຈະເອົາໄມໄປໃຫ້. ແລ້ວພວກເຮົາຕ້ອງໃຊ້ເວລາໃຫ້ເປັນປະໂຫຍດທີ່ສຸດ. ເວລາໜ້ອຍຫຼາຍ. ພຸ້ນ ແມ່ອອກຢູ່ພຸ້ນ ເອົາມາໃຫ້ເລີຍ. ນອກຈາກພະອາຈານ ເຖລານຸເຖລະ ອ້າຍຈົວ ອ້າຍນີ ເຈົ້າສັດທາ ພໍ່ຂາວແມ່ຂາວ ຍາດໂຍມທຸກຄົນ, ຂ້ານ້ອຍຂໍໂອກາດຖາມ. ມີຜູ້ຍິງຄົນໜຶ່ງກິນເຫຼົ້າ ແລະ ເຕັ້ນຮ້ອງເພງຍ້ອນນ້ຳເມົາ ແລະ ອີກຜູ້ໜຶ່ງສະຕິດີບໍ່ໄດ້ກິນເຫຼົ້າ ແຕ່ເມື່ອຢູ່ນຳໝູ່ທີ່ກິນເຫຼົ້າກໍຮ້ອງເພງ ເຕັ້ນເໝືອນຄົນກິນເຫຼົ້າ. ຢາກຮູ້ວ່າສອງຄົນນີ້ແມ່ນໃຜໄດ້ຮັບອະກຸສົນຫຼາຍກວ່າ? ນ້ອມກາບສາທຸ. ຮັບອະກຸສົນ ຫຼື ເຮັດອະກຸສົນ? ແບບຜູ້ໜຶ່ງເມົາ ແລ້ວຜູ້ໜຶ່ງບໍ່ເມົາຫັ້ນນະ, ຢາກຮູ້ວ່າສອງຄົນນີ້ຜູ້ໃດບາບຫຼາຍກັນ? ຢ່າຄຽດເດີ ຄັນຕອບເດີ. ເພາະວ່າຜູ້ໜຶ່ງສະຕິດີ ແລະ ຜູ້ໜຶ່ງຍ້ອນກິນເຫຼົ້າ, ຢາກຮູ້ແບບນີ້. ເຂົ້າໃຈຢູ່. ສາທຸ. ເຮົາກະຢ່າໄປຄິດວ່າເມົາບໍ່ຮູ້ຫຍັງແລ້ວບໍ່ເປັນບາບ, ບໍ່ແມ່ນຈັ່ງຊີ້ເດ້. ໃຫ້ຄວາມເມົານັ້ນເປັນຊື່ຂອງຄວາມບາບ, ເພາະເມົາຄືຂາດສະຕິ. ສະຕິເປັນຊື່ຂອງບຸນ, ຂາດສະຕິເປັນຊື່ຂອງອະກຸສົນເນາະ. ສະນັ້ນ ໂທດມັນກໍສອງຢ່າງເລີຍ, ໂທດເພາະການດື່ມກໍມີ, ໂທດສະເພາະການດື່ມນັ້ນແລ້ວເນາະ ແລະ ການຟ້ອນການເຕັ້ນກໍ ຄັນເຕັ້ນດ້ວຍຄວາມໂລບ, ຄວາມໂລບດີບໍ່? ບໍ່ດີ, ເຫັນບໍ່? ກໍບໍ່ດີນັ້ນແຫຼະ. ສະນັ້ນຜູ້ທີ່ເມົານັ້ນແຫຼະ ກໍມີໂທດສອງແບບ, ຜູ້ທີ່ບໍ່ເມົາກໍມີໂທດສະເພາະຂໍ້ທີ່ຮ້ອງທີ່ເຕັ້ນຊື່ໆນະ. ບໍ່ແມ່ນວ່າ ໂອ້ ເມົາແລ້ວບໍ່ຮູ້ຫຍັງແລ້ວບໍ່ຜິດແຫຼະ, ບໍ່ແມ່ນ. ອະກຸສົນນະ ມັນບໍ່ໄດ້ກ່ຽວກັບເຈົ້າຮູ້ຫຼືບໍ່ຮູ້ແບບນັ້ນເດ້. ເຂົ້າໃຈເນາະ? ມີຢ່າງອື່ນອີກບໍ່? ມີບໍ່? ເອົາໄວໆເດີ ໃຫ້ໃຊ້ເວລາໃຫ້ເປັນປະໂຫຍດ. ເອົາໄມໃຫ້ເພິ່ນ. ເປີດແລ້ວບໍ່? ເປີດອັນໄມຢູ່ລຸ່ມໆ ລຸ່ມສຸດ ກົດໜ້ອຍໜຶ່ງ. ເປີດໄດ້ແລ້ວ. ມັນໄກເພິ່ນບໍ່ ເປີດອີກ. ເອົາຖາມດັງໆ ແລ້ວສົ່ງຕໍ່ມາໄດ້ບໍ່? ບໍ່ໄດ້ຍິນ. ມີຜູ້ໄດ້ຍິນບໍ່? ເປີດເບິ່ງດູ. ຊາດນີ້ເຮັດຈັ່ງໃດຊິໄດ້ເປັນໂສດາບັນ? ຊາດນີ້ເຮັດຈັ່ງໃດຊິໄດ້ເປັນໂສດາບັນ? ຄວາມສຳຄັນຂອງພະໂສດາບັນ. ມີສອງຢ່າງບໍ່? ຄຳຖາມສອງແບບເລີຍບໍ່? ເປັນພະສົງຄົນແລກໃນບັນດາພະສົງສີ່ຄູ່ ຫຼື ແປດບຸລຸດເນາະ ເອີ້ນວ່າໂສດາບັນ. ເພິ່ນເລີຍເອີ້ນພະໂສດາບັນ ສະກະທາຄາມີ ອະນາຄາມີ ອະລະຫັນນີ້ວ່າພະອະລິຍະເຈົ້າ. ອະລິຍະເຈົ້າແປວ່າຜູ້ປະເສີດ ແລະ ຜູ້ປະເສີດນີ້ນະ ເຮັດຫຍັງຈຶ່ງປະເສີດ? ກິນເຂົ້າເກັ່ງບໍ່ຈັ່ງປະເສີດ? ຫຼືໄປທ່ຽວເກັ່ງບໍ່ຈັ່ງປະເສີດ? ບໍ່ແມ່ນ. ການລະກິເລດເນາະ. ສະນັ້ນໂສດາບັນກໍຄືລະກິເລດຫ້າໂຕ. ຫາກມາໃນສັງໂຍດສູດ ເພິ່ນຈະເວົ້າແຄ່ສາມໂຕ: ສັກກາຍະທິດຖິ, ວິຈິກິດສາ, ສີລະພັດຕະປະລາມາດ. ມາຈາກທີ່ອື່ນ ລວມອິດສາ ແລະ ມັດສະລິຍະເຂົ້າໄປນຳເນາະ. ສັກກາຍະທິດຖິ ແປວ່າຄວາມເຫັນວ່າເປັນໂຕເປັນຕົນ, ເຫັນວ່າຂ້ອຍ ເຫັນຂອງຂ້ອຍນີ້ນະ. ພະໂສດາບັນຕ້ອງລະຕົວນີ້ໄດ້ ຈຶ່ງເອີ້ນວ່າໂສດາບັນໄດ້. ວິຈິກິດສາ ຄືຄວາມລັງເລສົງໄສ, ພະພຸດທະເຈົ້າມີແທ້ບໍ່? ທຳມະຄຳສອນປະພຶດປະຕິບັດຕາມແລ້ວພົ້ນທຸກມີແທ້ບໍ່? ພະສົງປະຕິບັດດີປະຕິບັດຊອບແລ້ວເປັນນາບຸນຂອງຊາວໂລກແມ່ນແທ້ຫວາ? ຄວາມລັງເລສົງໄສແບບນີ້ຈະບໍ່ມີ. ສີລະພັດຕະປະລາມາດ ແປວ່າ ຄວາມປະພຶດທີ່ບໍ່ຕົງຕໍ່ນິບພານ, ແຕ່ຕົວເອງສຳຄັນວ່າຕົງຕໍ່ນິບພານ. ຢ່າງເຊັ່ນ ໄປຍ່າງຕົວເອງວ່າຈະໃຫ້ເຖິງນິບພານ. ເຫັນບໍ່? ຄືອັນອິນເດຍເນາະ ເຂົາມີເນາະ, ບາງເທື່ອກໍເອົາໜາມມາແລ້ວກໍຂຶ້ນນອນເທິງໜາມ, ເຫັນບໍ່? ບາງເທື່ອກໍເອົາຫົວລົງລຸ່ມ ເອົາຕີນຂຶ້ນເທິງ, ບາງເທື່ອກໍຍົກມືຂຶ້ນມາແລ້ວກຳມືໄວ້ຈັ່ງຊີ້. ແບບນີ້ເປັນຕົ້ນ, ມັນບໍ່ແມ່ນທາງສູ່ພະນິບພານ, ຕົວເອງເຂົ້າໃຈວ່າມັນເປັນທາງສູ່ພະນິບພານ, ເອີ້ນວ່າສີລະພັດຕະປະລາມາດ, ໝາຍເຖິງມິດສາທິດຖິຢ່າງໜຶ່ງ, ແຕ່ເຫັນຜິດໃນຂໍ້ປະພຶດ, ຕ້ອງລະໄດ້. ອິດສາ ຄືຄວາມອິດສາໝູ່, ບໍ່ຢາກໃຫ້ໝູ່ໄດ້ດີມີສຸກເໝືອນກັນກັບຕົນ ຫຼື ຍິ່ງກວ່າຕົນ, ບໍ່ຢາກໃຫ້ໝູ່ເຂົ້າໃຈສິນເຂົ້າໃຈທຳເໝືອນກັນກັບຕົນ ຫຼື ຍິ່ງກວ່າຕົນ, ແບບນີ້ຈະບໍ່ມີໃນໂສດາບັນ. ແລະ ມັດສະລິຍະ ຄວາມຂີ້ຖີ່. ໂສດາບັນບໍ່ມີຈັກເທື່ອ, ໂສດາບັນຂີ້ຖີ່ນີ້ບໍ່ມີເດີ. ສະນັ້ນເມື່ອລະກິເລດສຳເລັດ ຈັ່ງຄ່ອຍເປັນໂສດາບັນ. ຖາມວ່າເຮັດຈັ່ງໃດຈັ່ງບັນລຸໂສດາບັນໄດ້? ຕ້ອງລະກິເລດ. ເຮັດຈັ່ງໃດລະຈະລະກິເລດບາດນີ້? ພະພຸດທະເຈົ້າບອກວ່າບໍ່ມີທາງອື່ນ ນອກຈາກຈະເລີນອະລິຍະມັກມີອົງແປດ. ອະລິຍະມັກມີອົງແປດ ມີສຳມາທິດຖິ ຄືຄວາມເຫັນຕົງເປັນຕົ້ນ. ສະຫຼຸບຫຍໍ້ລົງຄື ສີນ ສະມາທິ ປັນຍາ. ໂຕລະກິເລດ ໂຕປັນຍາກໍຈິງ ຕ້ອງມີສະມາທິເປັນພື້ນ, ຕ້ອງມີສີນເປັນພື້ນ ຈຶ່ງຈະສາມາດລະກິເລດໄດ້, ຈະເລີນອະລິຍະມັກມີອົງແປດ. ແຕ່ວິທີການເຂົ້າສູ່ອະລິຍະມັກມີອົງແປດນະ ມີຫຼາຍເຫຼືອເກີນໃນສາສະໜານີ້. ສະມະຖະກຳມະຖານກໍ 40 ແຫຼະ, ວິປັດສະນາອີກເນາະ, ແລ້ວແຕ່ວ່າອັດທະຍາໄສຂອງຄົນໃດ ເໝາະແກ່ການຟັງແບບໃດ ໄປປະຕິບັດແບບໃດ ແລະ ສາມາດຍົກຂຶ້ນໃຫ້ເຫັນໄຕລັກໄດ້, ເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາໄດ້, ອະລິຍະມັກມີອົງແປດຈຶ່ງເກີດຂຶ້ນແລ້ວ ມີນິບພານເປັນອາລົມ, ກິເລດຈຶ່ງດັບໄປ. ຄຳວ່າລະກິເລດນີ້ນະ ໝາຍເຖິງວ່າມັກເກີດຂຶ້ນສົມບູນ ເຫັນແຈ້ງນິບພານ, ກິເລດມັນເກີດຂຶ້ນບໍ່ໄດ້ ເລີຍເອີ້ນວ່າລະກິເລດ. ບໍ່ແມ່ນວ່າຄືເຮົາຈັບຂວັນໄປລະອີ່ຫຍັງຊີ້ ບໍ່ແມ່ນ. ອັນນີ້ເອີ້ນວ່າໂສດາບັນ. ແມ່ນຢູ່ດອກ ພະສູດຫຼາຍໆສູດ ພະພຸດທະເຈົ້າບອກວ່າ ມີສັດທາຢ່າງລົງໝັ້ນໃນພະພຸດ ພະທຳ ພະສົງບໍ ຫຼືວ່າມີຈາຄະອັນປ່ອຍແລ້ວ ມີມືອັນລ້າງດີແລ້ວເປັນຕົ້ນຢູ່ຄອງເຮືອນ. ເວົ້າຈັ່ງໃດກໍຕາມແຕ່ ນັ້ນເປັນຜົນຂອງການລະກິເລດ. ຄັນບໍ່ລະກິເລດ ຈັ່ງໃດກໍບໍ່ຢ່າງລົງໝັ້ນສັດທາ. ຄືສັດທາພວກເຮົານີ້ມີບໍ່ຕອນນີ້ໃນພະພຸດ ພະທຳ ພະສົງ? ມີເດ້. ອາດຕະມາກໍຜູ້ໜຶ່ງແຫຼະທີ່ມີສັດທາຕໍ່ພະພຸດທະເຈົ້າ ພະທຳ ພະສົງ, ແຕ່ບໍ່ທັນແມ່ນໂສດາບັນນະ. ເພາະຍັງບໍ່ທັນລະສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ, ເພາະຍັງບໍ່ກະທຳນິບພານໃຫ້ແຈ້ງ. ບາງຄົນຖາມອີກເດ້ ແລ້ວເຮົາຈະຮູ້ໄດ້ຈັ່ງໃດອາຈານວ່າເຮົາເປັນໂສດາບັນ? ໂອ້ຍ ອັນນີ້ກໍຊ່າງຖາມແທ້ ອັນນີ້ກໍໄດ້. ກໍເລີຍຖາມເຂົາເຈົ້າຄືນວ່າ ເຈົ້າກິນເກືອ ເຈົ້າລະມາຖາມຂ້ອຍວ່າ ອາຈານ ຂ້ານ້ອຍເຄັມບໍ່? ໃຜຊິຕອບແທນເຈົ້າໄດ້? ແມ່ນບໍ່? ຕົວເອງຈັບເກືອຍັດເຂົ້າປາກ ອາຈານ ຂ້ານ້ອຍເຄັມບໍ່? ອາຈານວ່ານະ. ເຈົ້າຕ້ອງຮູ້ເອງ. ພະພຸດທະເຈົ້າໄດ້ບອກວ່າ ປັດຈັດຕັງ ເວທິຕະໂພ ວິນຍູຫິ, ຄົນຜູ້ຮູ້ທັງຫຼາຍຍ່ອມຮູ້ໄດ້ສະເພາະຕົນ. ເຈົ້າບໍ່ຮູ້ເລີຍວ່ານິບພານເກີດຂຶ້ນແກ່ເຈົ້າຕອນໃດນະ. ເພາະໂສດາບັນມັນຕ້ອງບັນລຸນິບພານແລ້ວລະກິເລດ. ເຈົ້າບໍ່ຮູ້ເລີຍວ່າ ໄອ້ຄົນຂາດສະຕິນີ້ວ່າເປັນໂສດາບັນ. ເຈົ້າກໍຕ້ອງຮູ້ ຂ້ອຍບັນລຸທຳຕອນໃດ, ລະອີ່ຫຍັງໄດ້ແດ່, ຍັງລະຫຍັງບໍ່ໄດ້, ນິບພານເປັນແບບໃດ, ທຸກ ເຫດເກີດທຸກ ເຫດດັບທຸກ ທາງສູ່ຄວາມດັບທຸກ ເຈົ້າຕ້ອງຮູ້. ຄັນຊັ້ນບໍ່ຕ້ອງໄປຖາມຜູ້ໃດດອກເດີວ່າ ຂ້ອຍບັນລຸໂສດາບັນຫຼືຍັງຫັ້ນນະ. ປັດຈັດຕັງ ຮູ້ໄດ້ສະເພາະຕົນ. ໃຫ້ໝູ່ພະຍາກອນບໍ່ໄດ້ເດ້ເນາະ. ອັນນີ້ຕອບໄປແບບນີ້ເນາະ. ແລະ ທີນີ້ຄວາມສຳຄັນຂອງໂສດາບັນເປັນຈັ່ງໃດລະ? ບັນລຸໂສດາບັນແລ້ວ ເຈົ້າຈະບໍ່ມີໂອກາດໄປນະລົກແລ້ວ, ບໍ່ມີໂອກາດເປັນສັດເດຍລະສານ, ຈະບໍ່ໄປເປັນເຜດແລ້ວ, ບໍ່ເປັນອະສຸລະກາຍແລ້ວ. ເກີດມາຈະເປັນມະນຸດຫຼືເທວະດາເທົ່ານັ້ນ. ເກີດມາເປັນມະນຸດຈະເກີດໃນຕະກຸນສູງເທົ່ານັ້ນພ້ອມ ແລະ ບໍ່ເກີນເຈັດຊາດໃນກາມາວະຈອນນີ້ນະ. ເຖິງເຈົ້າຈະເກີດອີກບໍ່ເກີນເຈັດຊາດ ເຈົ້າກໍຕ້ອງປະລິນິບພານ. ອັນນີ້ເອີ້ນວ່າຄຸນຂອງໂສດາບັນເນາະ. ຢາກໄປນະລົກຢູ່ບໍ່ລະພວກເຮົາ? ກະເຊົາຄິດບໍ່ດີແມ້ ຄັນບໍ່ຢາກໄປ. ອັນນີ້ລະຄິດຢູ່ເລື້ອຍໆ ຄິດບໍ່ດີຢູ່ນະ. ເຊົາເດີບັດນີ້ເດີ. ບໍ່ຮູ້ວ່າຜູ້ຖາມໄດ້ຕົງກັບຄຳຖາມຂອງຜູ້ຖາມບໍ່? ຕົງເນາະ. ມີແນວອື່ນອີກບໍ່? ຕຸ້ຍ ເຈົ້າໄປຟັງແລ້ວເວົ້າໃຫ້ອາຈານບໍ່ໄດ້ຍິນ. ພຸ້ນ ພຸ້ນ ຕຸ້ຍ ຜູ້ເກົ່ານະ ແມ່ອອກຜູ້ເກົ່າ. ໂດຍ ເວລາ ຢາກຂໍຖາມອັນພະອາຈານ ໂດຍ ເວລາອັນນັ່ງສະມາທິ ຫຼືວ່າຈະເລີນອານາປານະສະຕິນະ ຂ້ານ້ອຍນັ່ງແລ້ວຮູ້ສຶກວ່າອັນຈິດບໍ່ຢູ່ບ່ອນເກົ່າ ໂດຍ ມີແຕ່ອັນຄິດໄປຫັ້ນຄິດໄປນີ້ ໂດຍ ຄິດໄປທົ່ວທີບແຫຼະ ຂ້ານ້ອຍຢາກໃຫ້ອັນພະອາຈານອະທິບາຍກ່ຽວກັບການນັ່ງສະມາທິ ເພື່ອວ່າໃຫ້ຈິດສະຫງົບຫັ້ນນະ ຂ້ານ້ອຍ. ສາທຸ. ຄັນສະຫງົບແລ້ວເຮົາບໍ່ຕ້ອງນັ່ງ. ກໍຍ້ອນມັນບໍ່ສະຫງົບນີ້ແຫຼະ ເຮົາຈຶ່ງຕ້ອງຈະເລີນສະມາທິ. ຄັນນັ່ງປຶບສະຫງົບປັບເລີຍນີ້ ໂອ້ຍ ເຮົາບໍ່ຕ້ອງໄປພາກພຽນພະຍາຍາມອີ່ຫຍັງຫຼາຍ ແລ້ວກໍອາດຈະບັນລຸໄປແລ້ວແຫຼະພວກເຮົານີ້ນະ. ແຕ່ວ່າມັນບໍ່ເປັນແບບນັ້ນດອກ. ຍ້ອນມັນຟຸ້ງຊ່ານນີ້ແຫຼະ ມັນຈຶ່ງຕ້ອງພະຍາຍາມຈະເລີນຢູ່. ບໍ່ແມ່ນແຕ່ເຮົາເດ້ ຂະໜາດຜູ້ທີ່ເຂົາຈະເລີນອານາປານະສະຕິຈົນຊ່ຳຊອງແລ້ວນະ ໄດ້ຊານແລ້ວນະ ມັນກໍຍັງເສື່ອມ ສະມາທິຍັງເສື່ອມຢູ່. ເຫດຂອງຄວາມເສື່ອມນະ ເອີ້ນວ່ານິວອນນະທຳ. ນິວອນນະທຳມີຢູ່ຫ້າຢ່າງ: ກາມະສັນທະ ຄວາມຍິນດີພໍໃຈໃນຮູບ ໃນສຽງ ໃນກິ່ນ ໃນລົດຕ່າງໆນັ້ນແຫຼະ. ພະຍາບາດ ຄວາມໂກດ ຄວາມບໍ່ພໍໃຈ. ຖີນະມິດທະ ຄວາມຫົດຫູ່ທໍ້ຖອຍໃຈ. ອຸດທະຈັກກຸກຸດຈະ ຟຸ້ງຊ່ານລຳຄານໃຈ. ວິຈິກິດສາ ລັງເລສົງໄສ. ຄັນຫ້າຢ່າງນີ້ເກີດຂຶ້ນຢູ່ ຢ່າງໃດຢ່າງໜຶ່ງເກີດຂຶ້ນຢູ່ນີ້ ມັນກໍບໍ່ສະຫງົບ. ທີ່ເຮົາຄິດນີ້ຄິດນັ້ນກໍເພາະຄວາມຟຸ້ງຊ່ານ. ສະນັ້ນ ອານາປານະສະຕິນີ້ຈຶ່ງເໝາະກັບຄົນທີ່ມີຈະລິດຟຸ້ງຊ່ານ ເອີ້ນວ່າວິຕົກຈະລິດເນາະ. ເໝາະແລ້ວອານາປານະສະຕິນີ້. ເຮົາກໍຕ້ອງບອກຕົວເອງວ່າ ເຈົ້າກຳລັງເຮັດຫຍັງນີ້ນະ? ເຈົ້າຈະເລີນອານາປານະສະຕິແມ່ນບໍ່? ອານາປານະຄືຫຍັງ? ຄືລົມຫາຍໃຈ. ຕ້ອງເຕືອນຕົວເອງຕະຫຼອດ, ຂ້ອຍບໍ່ໄດ້ມານັ່ງຄິດຈົ່ມຂວັນຜູ້ອື່ນໃນໃຈ. ຂ້ອຍບໍ່ໄດ້ມານັ່ງຄິດເພື່ອຢາກໃຫ້ຜູ້ນີ້ດີ ຜູ້ນັ້ນບໍ່ດີ. ຂ້ອຍນັ່ງຄິດກັບລົມຫາຍໃຈ. ເຫັນບໍ່? ເຕືອນຕົວເອງຕະຫຼອດເດ້. ມັນຈຶ່ງຈະມາຫາລົມຫາຍໃຈ. ແຕ່ດຽວມັນໄປອີກແນ່ນອນ, ມັນຕ້ອງໄປແນ່ນອນ. ເພາະເຮົາປ່ອຍໃຈນີ້ມາດົນ. ເຮົາປ່ອຍໃຈມາຫຼາຍຮ້ອຍຫຼາຍພັນອັດຕະພາບແລ້ວ. ຈະມາຝຶກມັນມື້ໜຶ່ງວັນດຽວ ສອງມື້ ສາມມື້ ຈະໃຫ້ມັນຢູ່ກັບລົມຫາຍໃຈນີ້ ມັນເປັນໄປໄດ້ຍາກເນາະ. ເຮົາກໍເລີຍຕ້ອງພະຍາຍາມປາລົບຄວາມພຽນຂຶ້ນ. ແຕ່ການຈະຈະເລີນສະມາທິໃຫ້ມັນດຳເນີນໄປໄດ້ຢ່າງດີ, ເຮົາຕ້ອງເປັນຜູ້ສະຫຼາດໃນການປັບອິນຊີເລີຍ. ປັບອິນຊີ, ເຂົ້າໃຈຄຳວ່າປັບອິນຊີບໍ່? ອິນຊີຫ້າຢ່າງເນາະ, ສັດທາ, ວິລິຍະ, ສະຕິ, ສະມາທິ, ປັນຍາ. ສັດທາກັບປັນຍາຕ້ອງມາຄູ່ກັນ. ຄັນປັນຍາຫຼາຍເກີນໄປ, ຟຸ້ງຊ່ານ, ບໍ່ເຊື່ອໃຜງ່າຍໆ ເພິ່ນນີ້ ໝັ້ນໃຈຕົວເອງເກີນໄປ, ສະມາທິບໍ່ເກີດງ່າຍໆ. ສັດທາຫຼາຍເກີນໄປ, ງົມງາຍ, ເຊື່ອງ່າຍໂພດ. ຕ້ອງປັບໃຫ້ມັນເຂົ້າກັນ. ສະມາທິກັບວິລິຍະ ບາດນີ້ ຄັນເຈົ້າປາລົບຄວາມພຽນຫຼາຍເກີນໄປ, ຟຸ້ງຊ່ານແນ່ນອນ. ສະມາທິເຈົ້າຕ້ອງມາເດ້. ຄັນສະມາທິຫຼາຍເກີນໄປ, ກໍຊິເປັນຄືຜູ້ຢູ່ຫັ້ນແຫຼະ, ຫຼັບ. ນັ່ງລະຫຼັບໂລດ. ສະມາທິຫຼາຍເກີນໂພດ. ສະມາທິກັບວິລິຍະຕ້ອງມາ, ສ່ວນສະຕິຕ້ອງມີຕະຫຼອດເລີຍ. ພະອົງເລີຍເວົ້າໄວ້ໃນພະສູດບອກວ່າ ບຸກຄົນຈະຈະເລີນສະມາທິ ຕ້ອງເປັນຜູ້ສະຫຼາດໃນການຍົກຈິດໃນຄາວທີ່ຄວນຍົກ, ຂົ່ມຈິດໃນຄາວທີ່ຄວນຂົ່ມ, ປ່ອຍຈິດໃນຄາວທີ່ຄວນປ່ອຍ. ຕ້ອງສະຫຼາດໃນນິມິດຂອງສະມາທິພ້ອມ. ເນາະ. ຂົ່ມຈິດໃນຄາວທີ່ຄວນຂົ່ມ ຄືມັນຟຸ້ງຊ່ານແຮງເລີຍ ຕ້ອງຂົ່ມມັນດ້ວຍສະມາທິ ດ້ວຍປັດສັດທິ ຕ້ອງນ້ອມໃຈໄປຫາຄວາມສະຫງົບ ນ້ອມໃຈໄດ້. ແຕ່ໃນຄາວທີ່ມັນຫົດຫູ່ເກີນໄປ ທໍ້ຖອຍເກີນໄປ ກໍຕ້ອງຍົກມັນໄດ້ ຕ້ອງເອົາທຳມະວິຈະຍະສຳໂພຊຊົງ ປີຕິສຳໂພຊຊົງ ເປັນຕົ້ນນີ້ນະ ມາເຮັດໃຫ້ໃຈມັນແຊ່ມຊື່ນ. ຕ້ອງເອົາທຳມະມາພິຈາລະນາ ມັນກໍຈັ່ງຄ່ອຍບໍ່ງ່ວງເຫງົາເຊື່ອງຊຶມ ເປັນຕົ້ນ. ບາງຄັ້ງນີ້ ຈິດມັນຢູ່ກັບອາລົມດີແລ້ວ ເຮົາກໍຕ້ອງປ່ອຍມັນຄືກັນ ຢ່າໄປບັງຄັບມັນຫຼາຍ. ການຈະເລີນອານາປານະສະຕິຈະໄດ້ໃຫ້ໄດ້ຜົນດີນີ້ ເພິ່ນບໍ່ໃຫ້ໄປເພັ່ງມັນຈົນເກີນໄປ. ຄັນເພັ່ງມັນຫຼາຍເກີນໄປນີ້ ດຽວມັນຈະຮູ້ສຶກຕຶງ ນ້ຳລາຍໄຫຼ ບາງເທື່ອກໍເຈັບຕາເຈັບຄໍອີ່ຫຍັງໄປເດ້ ເພັ່ງເກີນໄປ. ໃຫ້ເຮັດເໝືອນກັບຈອບເບິ່ງ. ເຄີຍຈອບເບິ່ງບໍ່? ບໍ່ຕ້ອງໄປຈຶ່ງໃສ່ມັນຫຼາຍນະ. ຄັນຈຶ່ງໃສ່ມັນຫຼາຍແລ້ວມັນຈະຕຶງ ແລະ ເຮັດໃຫ້ສະມາທິເປັນໄປໄດ້ຍາກ. ເຮັດເໝືອນກັບຈອບເບິ່ງ ຮູ້ມັນ ຮູ້ມັນແລ້ວກໍພໍ ຮູ້ມັນແລ້ວກໍພໍ ບໍ່ຕ້ອງໄປປຸງມັນຕໍ່. ເຄີຍເຫັນຄົນເບິ່ງໜັງບໍ່? ເຮົາເອງເຄີຍເບິ່ງໜັງບໍ່? ເຄີຍບໍ່? ອັນຖືບຕີນໃສ່ອັນໂຕໂກງຫັ້ນນະ ໄປທໍລະມານນາງເອກຫັ້ນນະ ເຄີຍບໍ່? ໂອ້ຍ ຢາກຂ້າມັນເດເນາະ ຫັ້ນນະ ມີອາລົມນຳເຂົາ. ເຈົ້າບໍ່ແມ່ນຜູ້ກຳກັບ ເຈົ້າເປັນຜູ້ເບິ່ງ. ອັນນີ້ເຮົາຢາກເປັນຜູ້ກຳກັບໃນປະຕິບັດທຳຄືກັນ. ຢາກໃຫ້ລົມສັ້ນ ຢາກໃຫ້ລົມຍາວ ຢາກໃຫ້ແບບນີ້ເປັນ ໄອ້ຢາກນີ້ມັນເປັນກາມະສັນທະນະ ດຽວນີ້ມັນເປັນນິວອນທີ່ຄອຍຂວາງກັ້ນ ແມ່ນບໍ່? ເຮົາກໍເລີຍຕ້ອງຫຼຸດໂຕນັ້ນເດ້. ເຮົາກໍເລີຍຕ້ອງເປັນນັກເບິ່ງໜັງທີ່ດີ. ເຮົາບໍ່ສາມາດໄປປັບປຸງແກ້ໄຂອີ່ຫຍັງມັນ. ລະຄອນເລື່ອງນີ້ເຂົາສະແດງແບບນີ້ ເຮົາກໍຕ້ອງເບິ່ງແລ້ວຮູ້ມັນແລ້ວກໍປ່ອຍ ຮູ້ມັນແລ້ວຢ່າປຸງມັນ. ອັນນີ້ ເຮົາເລີຍປຸງ ດຽວກໍຢາກໃຫ້ສັ້ນ ດຽວກໍຢາກໃຫ້ຍາວ ດຽວກໍຢາກໃຫ້ສະຫງົບ ບໍ່ສະຫງົບຢູ່. ເຮົາເປັນພຽງຜູ້ເບິ່ງລົມຫາຍໃຈ. ເພິ່ນເລີຍອຸປະມາວ່າ ເໝືອນກັບຄົນເລື່ອຍໄມ້ນີ້ນະ ດຶງສັກມາກໍຮູ້ ດຶງສັກໄປກໍຮູ້ ແຕ່ວ່າມັນຈະເລື່ອຍໄປຂອງມັນເອງ. ຖ້າຮູ້ແຕ່ເຊືອກສັກມາສັກໄປກໍພໍ. ເຮົາຄືກັນນະ ເວລາເບິ່ງລົມຫາຍໃຈ ເຮົາກໍເບິ່ງໄປ ດຽວອັນອື່ນຈະມາ ດຽວອັນອື່ນຈະມາ ອັນລໍ້ເຮົາໜີຈາກອາລົມຫາຍໃຈນີ້ນະ. ແຕ່ເຮົາກໍຢ່າໄປຕາມມັນ. ສ່ວນຫຼາຍແລ້ວເຮົາຕາມ ສະຕິຂາດໄປ ຕ້ອງເອົາກັບມາເລີຍ ເອົາກັບມາເລີຍ. ສະນັ້ນ ສຳລັບບຸກຄົນຜູ້ໃໝ່ທີ່ຍັງບໍ່ສາມາດນັ່ງ ແລະ ສາມາດເບິ່ງລົມຫາຍໃຈໄດ້ເລີຍ ເພິ່ນເລີຍນິຍົມແນະນຳໃຫ້ມີການນັບລົມຫາຍໃຈ ເຂົ້າອອກໜຶ່ງ ນັບໃນໃຈເລີຍ ເຂົ້າອອກສອງ ເຂົ້າອອກສາມ ເຂົ້າອອກສີ່ ເຂົ້າອອກຫ້າ ນັບໄປເນີ້ຍ ລະລຶກໃນໃຈຫັ້ນນະ. ຢ່ານັບຫຼາຍເກີນໄປ ຄັນຕົວເລກຫຼາຍໆ ມັນຊິລືມ ຄັນໄວຫຼາຍມັນຊິຟຸ້ງຊ່ານຄືກັນ. ໃຫ້ນັບແບບນີ້ ຄູບາອາຈານບາງທ່ານບໍ່ແນະນຳໃຫ້ນັບເປັນຕົວເລກ ໃຫ້ໃຊ້ຄຳວ່າພຸດໂທມາບໍລິກຳແທນ ກໍເລີຍມີການປະພຶດແບບພຸດໂທ ແຕ່ຄວາມຈິງກໍຄືອານາປານະສະຕິນັ້ນເອງ. ເອົາພຸດໂທມາບໍລິກຳ ຫາຍໃຈເຂົ້າພຸດ ຫາຍໃຈອອກໂທ ຫາຍໃຈເຂົ້າພຸດ ຫາຍໃຈອອກໂທ ອຸບາຍໃນການຮູ້ລົມເທົ່ານັ້ນເອງ ນັ້ນເອງເນາະ. ບາງຄົນກໍບໍ່ເວົ້າແບບນັ້ນ ເຂົ້າອອກ ເຂົ້າອອກ ແບບນີ້ກໍໄດ້ ຂໍໃຫ້ຈິດເຮົາຈົດຈ່ອຢູ່ນຳລົມກໍພໍ. ເຮົາຢ່າໄປບັງຄັບ ຢ່າໄປຄວບຄຸມ ຢ່າໄປເພັ່ງມັນເກີນໄປ ໃຫ້ເຮັດທຳມະດາ ທຳມະດາ. ເຮົາຕ້ອງຮູ້ກ່ອນວ່າສະມາທິມັນເກີດມາຈາກຫຍັງ? ແມ່ນຫຍັງເປັນອາຫານຂອງສະມາທິ? ອາຫານຂອງສະມາທິຄືຄວາມສຸກ. ອາຫານຂອງສຸກຄືຄວາມສະຫງົບກາຍ. ອາຫານ ຂໍອະໄພ ຄວາມສະຫງົບກາຍນີ້ນະ ມັນມີອາຫານຄືປີຕິ. ປີຕິມີອາຫານຄືປາໂມດ. ປາໂມດຄືມີອາຫານຄືຄວາມບໍ່ວິປະຕິສານ. ເຮັດແນວໃດເຮົາຈະບໍ່ເດືອດເນື້ອຮ້ອນໃຈຫັ້ນນະ? ເຮົາກໍເຮັດ ປາໂມດມັນຈະເກີດຂຶ້ນ. ປາໂມດຄືຄວາມແຊ່ມຊື່ນໃຈເບົາໆ. ປາໂມດເປັນປັດໄຈໃຫ້ມີປີຕິ ບາດນີ້ຄວາມອີ່ມເອີບໃຈມັນຈະເກີດຂຶ້ນ. ປີຕິເກີດຂຶ້ນແລ້ວ ປັດສັດທິ ຄວາມສະຫງົບກາຍ, ກາຍມັນຈະສະຫງົບ ຈະເຢັນ ກໍສະບາຍ. ເມື່ອກາຍສະຫງົບແລ້ວ ສຸກຈະເກີດຂຶ້ນ. ສຸກເກີດຂຶ້ນເທົ່ານັ້ນ ສະມາທິຈຶ່ງຈະເກີດ. ອັນນີ້ປະຕິບັດທຳຈັ່ງໃດ? ຫຼຽວເບິ່ງໃຜກໍໜ້າຫຍຸ້ງຢູ່ ນັ່ງສະມາທິຍາມໃດກໍໄດ້ ຄິ້ວເພິ່ນຈອດກັນ. ໂອ້ຍ ມັນຊິປະຕິບັດທຳອີ່ຫຍັງອັນນັ້ນນະເນາະ. ມັນບໍ່ເຈັບຕາໃຫ້ມັນຮູ້ໄປແມ່ນ ຄັນແບບນັ້ນນະ ແມ່ນບໍ່? ບາງຄົນນີ້ ໂອ້ຍ ປະຕິບັດທຳແລ້ວຢາກຮາກ ອາຈານ ປວດຮາກ. ກະແທ້ ເຈົ້າໄປເພັ່ງເອົາແທ້ເອົາວ່າ ເພິ່ນບໍ່ໄດ້ໃຊ້ຕາເບິ່ງລົມຫາຍໃຈນີ້ນະ ຕາມັນບໍ່ສາມາດເຫັນ. ສະຕິພິນາກຳນົດຮູ້ນະ ສະຕິກຳນົດຮູ້. ອັນນີ້ສ່ວນເບື້ອງຕົ້ນເດ້ ຕ້ອງເຮັດແບບນີ້. ຖາມວ່ານັບໄປດົນສ່ຳໃດອາຈານ ຄັນນັບລົມອະ? ນັບໄປຈົນກວ່າມັນຈະລືມຕົວນັບມາກຳນົດຮູ້ລົມຫາຍໃຈ. ດຽວມັນຈະດັບເອງຂອງມັນ ອາການນັບຫັ້ນນະ ແລ້ວມາຢູ່ກັບລົມບັດນີ້. ອັນນີ້ສຳລັບຜູ້ໃໝ່ເດ້ ຜູ້ທີ່ຍັງບໍ່ເຄີຍຝຶກມາເລີຍຫັ້ນນະ. ແຕ່ບາງຄົນນີ້ເຂົາບໍ່ຕ້ອງເຮັດແບບນັ້ນ ນັ່ງປຶບ ເບິ່ງລົມຫາຍໃຈເຂົ້າອອກ ເຫັນຊັດເຈນເລີຍ. ອັນນີ້ບໍ່ຕ້ອງນັບ. ເຫັນບໍ່ ພະໂພທິສັດຂອງເຮົາ ຕອນພໍ່ເພິ່ນພາໄປເຮັດງານແລກນາຂວັນບໍ່? ພໍ່ເພິ່ນກໍໄປໄຖນາແມ່ນບໍ່? ເປັນພະລາຊາເດ້ ໄປໄຖນາ ເຮັດມົງຄົນ. ເພິ່ນກໍໄປນັ່ງຢູ່ໃຕ້ຮົ່ມຫວ້າ ເບິ່ງລົມຫາຍໃຈເຂົ້າອອກ ໄດ້ປະຖົມມະຊານ. ຕັ້ງແຕ່ອາຍຸ 7 ປີພຸ້ນ ໄດ້ປະຖົມມະຊານ. ເພິ່ນກໍບໍ່ໄດ້ໄປບັງຄັບອີ່ຫຍັງ ບໍ່ຮູ້ຊ້ຳນະວ່າອັນນີ້ແມ່ນອານາປານະສະຕິອີ່ຫຍັງ ບໍ່ຮູ້ເລີຍ. ແຕ່ວ່າໃຈມັນສະຫງົບເນາະ ມາກຳນົດລົມຫາຍໃຈແລ້ວໃຈສະຫງົບລົງ ຄວາມສຸກມັນກໍເກີດຂຶ້ນ. ເມື່ອສຸກເກີດຂຶ້ນແລ້ວ ສະມາທິກໍມາ ໄດ້ຊານ. ບໍ່ໄດ້ໄປບັງຄັບ ບໍ່ໄດ້ອີ່ຫຍັງ ມາຮູ້ມັນຊື່ໆ. ແຕ່ທຸກມື້ນີ້ພວກເຮົາລະມັກຄິດວ່າຕົວເອງເປັນນັກປະຕິບັດ ແລະ ພະຍາຍາມເຮັດກຳມະຖານ. ກຳມະຖານນີ້ບໍ່ແມ່ນການເຮັດ ການຮູ້. ດຽວນີ້ເຮົາເຮັດກຳມະຖານດຽວນີ້ນະ ຍົກຂຶ້ນໜໍ ກ້າວໄປໜໍ. ໂອ້ຍ ອີ່ຕົນແມ່ຕູ້ນັ້ນເດ້ ລາວຊິລົ້ມເລີຍເດ້ນະ. ອັນໜໍຢູ່ຫັ້ນລະບໍ່ຈົບຈັກເທື່ອນີ້ນະ. ຄັນໜໍໄວໆໄດ້ກໍໄຄເນາະ. ຍົກໜໍ ເພິ່ນວ່າ ກ້າວໜໍ ເອົາລົງໜໍ. ໄອ້ຕູ້ນັ້ນຢືນຂາດຽວລາວຊິລົ້ມແລ້ວແມ່ອອກເອີຍ. ອັນນີ້ເອີ້ນວ່າເຮັດກຳມະຖານ, ແຕ່ກຳມະຖານບໍ່ແມ່ນການເຮັດຂຶ້ນ, ການຕາມຮູ້ມັນ. ເຈົ້າຮູ້ບໍ່ຕອນເຈົ້າກ້າວໄປ? ເຈົ້າຮູ້ບໍ່ຕອນເຈົ້າຍົກຂຶ້ນ? ອັນແບບນັ້ນເນາະ. ແຕ່ຄູບາອາຈານບາງອົງເພິ່ນຢາກເຮັດແບບນີ້ເພື່ອໃຫ້ມັນຊ້າລົງອາການນັ້ນນະ, ເພາະສະຕິຂອງເຮົາບໍ່ໄວນະ, ເພິ່ນກໍເລີຍພະຍາຍາມເຮັດແບບນີ້. ບາງຄົນເຮັດເອົາຍົກຂຶ້ນຍົກລົງ, ໂດຍສະເພາະສາຍຫຼວງປູ່ທຽນເຮັດໃຫ້ຮູ້, ເຂົາເອີ້ນໄຫວນິ່ງ. ແຕ່ພະພຸດທະເຈົ້າສອນແບບນີ້ແທ້ໆບໍ່? ພະພຸດທະເຈົ້າບໍ່ໄດ້ສອນແບບນີ້ເດີ. ແຕ່ວ່າພະພຸດທະເຈົ້າໃຫ້ຮູ້ທຸກອາການ. ລົມຫາຍໃຈເຂົ້າອອກກໍຄືກັນ, ຮູ້ມັນແລ້ວກໍພໍ, ບໍ່ຕ້ອງເຮັດມັນ. ຄັນເຈົ້າພະຍາຍາມເຮັດມັນແນວໃດ, ຟຸ້ງຊ່ານຍາມນັ້ນແຫຼະ. ເອົາເດີ ບັດນີ້ເດີ, ຢ່າໄປເຮັດອານາປານະສະຕິ, ໃຫ້ຮູ້ເນາະ. ຢ່າໄປພະຍາຍາມຫາຍໃຈ, ໃຫ້ຮູ້ລົມຫາຍໃຈ. ຄັນມັນເລີ່ມຕຶງແລ້ວຖິ້ມມັນ, ຖິ້ມ, ບໍ່ຕ້ອງໄປໃສ່ໃຈມັນກ່ອນ, ແລ້ວຈັ່ງມາໃໝ່. ຄັນມັນເລີ່ມຕຶງແລ້ວ, ເລີ່ມບໍ່ນັ້ນແລ້ວ, ເລີ່ມຟຸ້ງຊ່ານແລ້ວ, ກໍຕ້ອງຫາອຸບາຍໃຫ້ເຂົ້າໄປຫາລົມເນາະ. ສະແດງວ່າເຮົາບໍ່ໄດ້ນັ່ງເບິ່ງລົມຫາຍໃຈ, ອັນນັ້ນເຮົານັ່ງຄິດ. ໂດຍ ສ່ວນຫຼາຍຫັ້ນ ຫາຍໃຈອອກກໍບໍ່ຮູ້, ຫາຍໃຈເຂົ້າກໍບໍ່ຮູ້, ຫາຍໃຈຖິ້ມລ້າໆ ກໍໄດ້. ນັ່ງຄິດ. ອາດຕະມາສັງເກດບາງອົງ, ໂຕເອງກໍເຄີຍສັງເກດໂຕເອງຢູ່ເດ້, ບາງເທື່ອນັ່ງ ອ້າວ ບຶດດຽວນີ້ເຂົາຕີລະຄັງນະ. ໂອ້ຍ ວ່າແມ່ນເດັດ ວ່າແມ່ນເຂົ້າສະມາທິທີ່ໃດໄດ້, ຄືຄິດເລື່ອງດຽວຈົນອອກ, ຈົນນັ່ງສະມາທິເຊົາເປັນຊົ່ວໂມງ, ໄປນັ່ງຄິດອັນນີ້, ນັ່ງຄິດເລື່ອງນັ້ນແຫຼະ. ເຮົາໃຫ້ພະຍາຍາມສຶກສາຕົວເອງວ່າຈະລິດເຮົາແບບໃດເດ້. ເພາະກຳມະຖານມັນບໍ່ແມ່ນແຄ່ອານາປານະສະຕິ. ສະເພາະການເຮັດສະມາທິນີ້ນະ, ພະພຸດທະເຈົ້າສະແດງໄວ້ 40 ຢ່າງເນາະ. ເຮົາກໍມາເບິ່ງຕົວເອງວ່າອັດທະຍາໄສເຮົາແບບໃດ, ຄວນໃຊ້ກຳມະຖານບົດໃດມາ. ບາງຄົນບໍ່ເໝາະໄດ້ກັບອານາປານະສະຕິ, ບາງຄົນເໝາະກັບເມດຕາ, ບາງຄົນເໝາະກັບກະລຸນາ, ບາງຄົນເໝາະກັບມຸທິຕາ, ບາງຄົນເໝາະກັບພຸດທານຸສະຕິ, ບາງຄົນມັກໃຫ້ທານກະເໝາະກັບຈາຄານຸສະຕິໄປເນາະ. ແບບນີ້ກໍມີ. ຄຳຖາມສຸດທ້າຍຫັ້ນນະ, ເວລາອັນນັ່ງອັນສະມາທິ ຫຼືວ່າຈະເລີນອານາປານະສະຕິນີ້ນະ ຂ້ານ້ອຍ ພິຈາລະນາໃຄ່ຄວນບົດທຳ ທຳນັ້ນໄດ້ບໍ່ຂ້ານ້ອຍ? ບົດທຳໃດ? ຫຼືວ່າທາດສີ່ ດິນນ້ຳໄຟລົມ ຫຼືວ່າອະສຸພະສັນຍາກໍໄດ້ບໍ່ຂ້ານ້ອຍ? ມັນກໍບໍ່ແມ່ນອານາປານະສະຕິແລ້ວ. ທາດສີ່ກໍເປັນກຳມະຖານໝວດໜຶ່ງ, ອະສຸພະກຳມະຖານກໍເປັນກຳມະຖານໝວດໜຶ່ງ. ມັນຄົນລະໝວດກັນເດ້, ຕ້ອງເຂົ້າໃຈໄວ້ນັ້ນ. ອາຈານຈຶ່ງບອກວ່າ ເຈົ້າຈະເລີນອານາປານະສະຕິ, ເຈົ້າຢ່າລືມບອກຕົວເອງວ່າ ຂ້ອຍຈະເລີນອານາປານະສະຕິ ຄືຢູ່ກັບລົມຫາຍໃຈເທົ່ານັ້ນ. ເຈົ້າບໍ່ມີໜ້າທີ່ໄປພິຈາລະນາວ່າ ອັນນີ້ເປັນທາດລົມ, ອັນນີ້ເປັນທາດດິນ, ອັນນີ້ເປັນທາດໄຟ, ບໍ່ມີ. ຄັນເຈົ້າໄປພິຈາລະນາແບບນັ້ນຕອນໃດ ດຽວມັນຈະຮູ້ສຶກຕຸງໆ ອີ່ຫຍັງຂຶ້ນເລີຍ, ມັນຈະຜິດກຳມະຖານທີ່ເຮົາຈະເລີນແຫຼະ. ຄັນນັ້ນຈະເລີນອານາປານະສະຕິ ຄືຕ້ອງເບິ່ງແຕ່ລົມຫາຍໃຈເທົ່ານັ້ນ. ຄັນຫາກຜູ້ໃດດຳເນີນໄປຖືກນີ້ນະ, ອານາປານະສະຕິມັນຈະບໍ່ເໝືອນກຳມະຖານໝວດອື່ນ. ກຳມະຖານໝວດອານາປານະສະຕິ ຄັນເຮົາສະມາທິເລີ່ມດີຂຶ້ນ, ລົມຫາຍໃຈມັນຈະຄ່ອຍໆເບົາ ເບົາ ເບົາລົງ ເໝືອນກັບບໍ່ຫາຍໃຈ. ຫຼາຍໆຄົນຢ້ານສະພາວະນີ້ເກີດຂຶ້ນ, ຟ້າວສູດລົມຫາຍໃຈເຂົ້າ, ສະມາທິກໍຫາຍ, ຕ້ອງໄດ້ມາເລີ່ມໃໝ່. ຄັນຊັ້ນເດ, ລົມຫາຍໃຈນີ້ເປັນຮູບທີ່ເກີດຈາກຈິດ. ຄັນຈິດລະອຽດຂຶ້ນ, ລະອຽດຂຶ້ນ, ລົມຈະເບົາລົງ, ເບົາລົງ. ເຮົາບໍ່ຕ້ອງໄປສົນ, ໃຫ້ເຮົາມາຮູ້ບ່ອນເກົ່າທີ່ມັນເຄີຍເຂົ້າເຄີຍອອກຜ່ານມາ, ດຽວມັນກໍຈະມາເປັນປົກກະຕິ. ຈະເລີນອານາປານະສະຕິແບບສະມະຖະແບບນີ້ໄດ້, ແຕ່ຈະເລີນແບບວິປັດສະນາອີກຕ່າງຫາກເນາະ. ອັນນີ້ເຮົາຈະເລີນສະມະຖະໃຫ້ໃຈສະຫງົບ. ຄັນຊັ້ນຈະເລີນອານາປານະສະຕິກໍຕ້ອງເບິ່ງລົມຫາຍໃຈນັ້ນແຫຼະ, ບໍ່ຕ້ອງໄປສົນຢ່າງອື່ນ. ຄັນເຈົ້າໄປໃຄ່ຄວນທຳຢູ່ ມັນກໍບໍ່ແມ່ນອານາປານະສະຕິຕອນນັ້ນນະ, ເພາະວ່າສະຕິມັນບໍ່ໄດ້ຢູ່ກັບລົມຫາຍໃຈນັ້ນແລ້ວ. ພໍເຂົ້າໃຈເນາະ? ມີທາງອື່ນບໍ່ຄຳຖາມ? ເຫຼືອ 2 ນາທີ. ມີບໍ່? ນັ້ນແຫຼະ ໃຈເວລາເຮົານັ່ງສະມາທິນະ ມັນເຄີຍເປັນເດ້ ມັນຈະນັ່ງໄປ ບາງເທື່ອມັນຊິເປັນນະ ຄືວ່າເຕົາເຮົານັ່ງເບົາຂຶ້ນ ຄືວ່າບໍ່ມີຫຍັງນະ ຂ້ານ້ອຍ. ບາດນີ້ກໍ ແຕ່ວ່າຈິດຂອງເຮົາຫັ້ນຍັງຮູ້ສຶກໄດ້ຢູ່ໃດ໋ ຍັງມີສະຕິຢູ່ໃດ໋. ຮະ ເປັນຈັ່ງໃດບໍ ຂ້ານ້ອຍວ່າ ຕັ້ງໃຈໃໝ່ ຕັ້ງໃຈໃໝ່ ສະຕິຍັງຮັບຮູ້ໄດ້ຢູ່ວ່າ ຮ່າງກາຍຂອງເຮົານີ້ນະ ຄືວ່າມັນບໍ່ມີຫຍັງນະ ມັນເບົາໄປເລີຍນະ ຂ້ານ້ອຍ. ແລ້ວມັນເນື່ອງຈາກຫຍັງ ຂ້ານ້ອຍ ສົນໃຈຕົວນີ້ນະ. ແຕ່ວ່າເຄີຍເຮັດມານີ້ ຢາກ 20 ປີແລ້ວ ມັນເທື່ອດຽວ ຢາກເປັນ ແຕ່ກໍເປັນເລີຍ. ຄວາມຢາກເອີ້ນວ່ານິວອນ ຄວາມຢາກເອີ້ນວ່ານິວອນ ແປວ່າເຄື່ອງຂອງກັນ. ປະຕິບັດແບບຢາກມັນຈະບໍ່ໄດ້. ເຮົາເລີຍຢາກ. ໄອ້ຄວາມຢາກນີ້ເອີ້ນວ່ານິວອນລະທຳ ເຄື່ອງຂອງກັນເນາະ. ຍ້ອນເຮົາຢາກມັນກໍເລີຍບໍ່ໄດ້. ການຈະເລີນສະມາທິ ຈົນວ່ານັ່ງຢູ່ແລ້ວຕົວເບົາຫັ້ນນະ ເປັນທຳມະດາຂອງຈິດທີ່ມັນເລີ່ມນິ່ງ, ມັນເປັນທຳມະດາຂອງມັນ. ແຕ່ເຮົາລະພະຍາຍາມມາລະລຶກ ບາດນີ້ມັນກະຕຸກແຮງໆ ມັນກະເລີຍເຮັດໃຫ້ສະມາທິຫາຍ, ມັນກະເລີຍເປັນແບບນັ້ນ. ເປັນປົກກະຕິ ບາງຄົນນີ້ນັ່ງລະລອຍ ເໝືອນກັບຕົວລອຍຂຶ້ນ, ສຳຄັນວ່າຕົວເອງເຫາະໄດ້ກໍມີເດ້. ຫຼວງພໍ່ສົມພົບເພິ່ນເຄີຍເລົ່າເນາະ, ມີຫຼວງພໍ່ອົງໜຶ່ງໄປປະຕິບັດທຳນຳກັນ, ຍ່າງຈົງກົມນັ່ງສະມາທິຢູ່ຫັ້ນແຫຼະ. ມື້ໜຶ່ງຍ່າງລົງຈາກກຸຕິໄປຫາອາຈານສົມພົບ. ສົມພົບ ສົມພົບ ວ່າຊັ້ນ. ແມ່ນຫຍັງຄັບ? ເພິ່ນກໍວ່າເນາະ. ໄປນຳເຮົາບໍ່? ໄປໃສຄັບຜົມ? ກໍເຫາະຕົວະ ເພິ່ນວ່າ. ໂອ້ຍ ຜົມບໍ່ໄປດອກ ເພິ່ນວ່າ ອາຈານສົມພົບວ່າ. ມື້ນີ້ຄັນບໍ່ໄປ ເຮົາໄປໄດ໋ ເພິ່ນວ່າ. ຫຼວງພໍ່ນັ້ນກໍເລີຍຍ່າງຂຶ້ນກຸຕິຜູ້ດຽວ, ໄດ້ຍິນສຽງກວາບ ບາດນີ້ໂດດກຸຕິ ວ່າແມ່ນຕົວເອງເຫາະໄດ້ລະໂດດ. ວິປະລິດນະ. ເນື່ອງຈາກວ່ານັ່ງສະມາທິແລ້ວຕົວເບົາເໝືອນກັບລອຍຂຶ້ນ. ຄວາມຈິງມັນບໍ່ລອຍດອກ, ມັນກໍຢູ່ຫັ້ນແຫຼະ, ແຕ່ເຮົາຮູ້ສຶກແນວນັ້ນຊື່ໆ, ຮູ້ສຶກແນວນັ້ນຊື່ໆ. ມັນເປັນທຳມະດາຂອງມັນເດ້, ເປັນທຳມະດາ. ມີຄົນເຄີຍໄປຈະເລີນອານາປານະສະຕິແລ້ວໄດ້ฌານ, ໄດ້ฌານແລ້ວມັນ ອະທິກຳມິກະฌານ ມັນຈະແປັບດຽວມັນກໍເຊົາ. ບາດລອບມາແລ້ວຢາກໄດ້ອີກບາດນີ້. ປະຕິບັດໄປ 2 ປີກໍບໍ່ໄດ້ຄືນລະ. ປະຕິບັດດ້ວຍຄວາມຢາກ, ຢາກເຫັນມັນອີກເດ້, ຢາກເຫັນມັນອີກເດ້ ແບບນີ້ນະ. ແມ່ນບໍ່ລະ? ກໍຍັງບອກວ່າຄວາມຢາກມັນເປັນກາມະສັນທະ. ຕ້ອງເຂົ້າໃຈແບບນີ້ແລ້ວ ເຮົາເຮັດ ເຮົາມີໜ້າທີ່ເຮັດ ສ່ວນຜົນຂອງມັນຈະປາກົດແບບໃດກໍເລື່ອງຂອງມັນ. ໜ້າຈະໝົດຄຳຖາມແລ້ວລະເນາະ. ເອົາໄວ້ໄປຖາມຢູ່ວັດປ່ານາຂາມນັ້ນເດີ. ຖ້າຜູ້ໃດສົນໃຈວັດປ່ານາຂາມນີ້ກໍສາມາດໄປໄດ້ ແຕ່ທາງຍາກໜ້ອຍໜຶ່ງ. ຄົນສ່ວນຫຼາຍບໍ່ຄ່ອຍຮູ້ວັດປ່ານາຂາມ. ມີແມ່ອອກໜຶ່ງໄປແຕ່ຫາດຊາຍຟອງ ຂີ່ລົດໄປຈົບດີ ເຂົ້າໄປຫາ ດີໃຈວ່າແມ່ນແມ່ອອກຕັ້ງໃຈມາ. ແມ່ອອກຕັ້ງໃຈມາບໍ່ນີ້? ໄກບໍ່ນີ້? ບໍ່ ຂ້ານ້ອຍມາຊື້ຂີ້ໄກ່ ເພິ່ນບອກ. ມາຊື້ຂີ້ໄກ່ ກໍເລີຍເຫັນ ກໍເລີຍແວະເຂົ້າມາຊື່ໆ. ໂອ້ຍ ນຶກວ່າຕັ້ງໃຈມາຫາເຮົາ ມາແຕ່ໄກ ດີໃຈອີກວ່າເຂົາຕັ້ງໃຈມາຟັງທຳ ທີ່ແທ້ມາຊື້ຂີ້ໄກ່ວ່າຊັ້ນ. ເຫັນວັດກໍເລີຍແວ່. ເອົາອີ່ຫຼີ ມັນມີຟາມໄກ່ຢູ່ຫັ້ນຫຼາຍຟາມ ຢູ່ອັນ ມັນທາງໄກ. ຫຼາຍໆຄົນກໍບອກວ່າ ໂອ້ຍ ວັດນາຂາມນີ້ໄກ ໄກໂພດວ່າຊັ້ນ ໄກເກີນໄປ ໄປຍາກເນາະ. ໄປເຕັ້ນລຳວົງໄປໄກກໍຍັງໄປເນາະ. ຄັນຊັ້ນກໍໄປເດີ ບໍ່ຍາກ. ກໍຄົງຈະພໍສົມຄວນແລ້ວລະເນາະ. ມື້ນີ້ເປັນມື້ສຸດທ້າຍຂອງໂຄງການຈາລິກທຸດົງຕາມຮອຍທຳໃນປີ 2024 ຕໍ່ 2025 ກະຖືວ່າຈົບລົງດ້ວຍດີນະ. ໄດ້ເດີນທາງມາຮອດທາດຫຼວງດ້ວຍຄວາມປອດໄພໝົດທຸກຮູບທຸກອົງ. ກໍໄດ້ປະສົບການໃນການເດີນ, ໄດ້ອຸບາຍໃນການວາງໃຈ, ໄດ້ຍິນໄດ້ຟັງທຳ, ໄດ້ຫຼາຍອັນຫຼາຍຢ່າງເນາະ. ບາງທີເຮົາເຫັນຍາດໂຍມທີ່ເຂົາບໍ່ເຄີຍເຫັນແລ້ວ ໂອ້ ເຮົາຮູ້ສຶກປຶ້ມປີຕິຍິນດີໃຈນຳເຂົາ, ບາງເທື່ອໄດ້ໝູບໜ້າລົງ ນ້ຳຕາຊຶມນຳເຂົາ. ດີໃຈວ່າ ໂອ້ຍ ເຂົາໄດ້ປະໂຫຍດຈາກເຮົາເນາະ, ເຂົາໄດ້ປະໂຫຍດຈາກເຮົາ. ໄດ້ຫຼາຍອັນຫຼາຍຢ່າງເນາະ. ອັນຊັ້ນ ກຸສົນໃດກໍຕາມທີ່ພວກອາດຕະມາພາບທຸກຄົນທຸກທ່ານທີ່ໄດ້ເຮັດມາດີແລ້ວ ກໍຂໍແບ່ງບຸນໃຫ້ຍາດໂຍມໝົດສູ່ຜູ້ສູ່ຄົນໄດ້ມີສ່ວນຮ່ວມເດີ. ແລະທີ່ສຳຄັນກວ່າຫັ້ນ ກໍຂໍແບ່ງບຸນໃຫ້ເຈົ້າໄຊຍະເສດຖາທິລາດ ບັນພະບຸລຸດຂອງພວກເຮົາໝົດທຸກຜູ້ທຸກຄົນ, ລວມທັງເທວະດາ ພະຍາຄຸດ ພະຍານາກຕ່າງໆ ທີ່ອາໄສຢູ່ທີ່ນີ້ກໍຕາມ ທີ່ໃກ້ຄຽງກໍຕາມ, ຂໍຈົ່ງມີສ່ວນໃນບຸນທີ່ພວກຂ້າພະເຈົ້າທັງຫຼາຍໄດ້ເຮັດແລ້ວ. ຂໍໃຫ້ບຸນກຸສົນທັງໝົດຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວ ກໍຂໍໃຫ້ທຸກຄົນທຸກທ່ານຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.